ເຮົາກໍມີຜູ້ຟັງເທດຟັງທຳຫຼາຍຢູ່ຕົວະ ຊັ້ນນະນີ້ເນາະ. ເປັນຕາຂອງຂຶ້ນແທ້ເວີຍ. ອ້າວ ພວກເຮົາກະຜູ້ເຖົ້າຜູ້ແກ່ລະເນາະ ຊິໄປມ່ວນໄປຊື່ນຄືເດັກນ້ອຍກໍບໍ່ຄືເດ້. ຜູ້ເຖົ້າຕ້ອງເຂົ້າວັດຟັງທຳຈຳສິນ ແມ່ນບໍ່ລະ? ເຖົ້າຕ້ອງຢູ່ຕາມເຖົ້າເດ້. ໄປແອະເປັນອ່ອນໄປຟ້ອນບໍ່ໄດ້ເດ້. ຕ້ອງເຂົ້າວັດເຂົ້າວາຈຳສິນ. ຈະມົວຫຼິ້ນນຳລູກນຳຫຼານກໍບໍ່ດີນະ ບໍ່ຄືເດ້. ເຮົາໄມ້ໃກ້ຝັ່ງ ນ້ຳໃກ້ຫ້ວຍ ມັນຊິໂງຍລົງມື້ໃດ? ເວລາເຮົາຕາຍມັນໃກ້ເຂົ້າມາແລ້ວ. ເຮົາຈະມົວຫ່ວງລູກຫ່ວງຫຼານ ຫ່ວງບ້ານຫ່ວງເຮືອນ ບໍ່ໄດ້ແລ້ວແມ່ນບໍ່? ບໍ່ໄດ້ອີກຕໍ່ໄປ. ເຂົາເຈົ້າບໍ່ຕາຍດອກ ຄິດຈັ່ງຊີ້. ເຂົາເຈົ້າກໍມີພໍ່ມີແມ່ເຂົາເຈົ້າຢູ່ ເຂົາເຈົ້າບໍ່ຕາຍດອກ. ຄືເຮົາລ້ຽງລູກເຮົາຫັ້ນແຫຼະ ເຂົາກໍຮັກຂອງເຂົາເຈົ້າຢູ່ດອກ. ເຮົາຫາກໄປຫ່ວງໄປໃຍເຂົາເຈົ້າເກີນເຫດເກີນຜົນ ຈົນເປັນອັນເຫດບໍ່ໃຫ້ໄດ້ມາເຂົ້າວັດຟັງທຳຈຳສິນເປັນຊັ້ນເດ. ເຮືອນຊານກໍຫ່ວງແທ້ຫ່ວງວ່າ ຊັບສິນເງິນຄຳເຫຼົ່ານັ້ນກໍຍັງຫ່ວງອີກ. ໂອ້ ເອົາລະເນາະ ມື້ນີ້ຊິສາຍເລື່ອງ ທຸກຄົນມີຄືກັນເບິດເລື່ອງນີ້ນະ. ຖ້າຜູ້ໃດຟັງແລ້ວອາດຈະໄດ້ຂໍ້ຄິດສະກິດໃຈ ຟັງດີໆ. ຢາກຊິຖາມຄຳດຽວວ່າ ຜູ້ໃດຢູ່ນີ້ບໍ່ມີຄວາມໂກດ ມີບໍ່? ມິດ ເຫັນບໍ່? ສະແດງວ່າມີເດ້ນີ້ນະ ມີເນາະ. ອາຈານມີບໍ່? ໂອ້ຍ ໂຕຊ້ຳໂຕຕອນມາແລ້ວນີ້ ບັກຫຼາຍໆນີ້. ຖ້າບໍ່ມີຄວາມໂກດ ຂ້ອຍກໍໄປໂດນແລ້ວຕິບໍ? ສະນັ້ນເວົ້າເລື່ອງນີ້ຂຶ້ນມາເນາະ ຄວາມໂກດນີ້ນະ ຄວາມໃຈຮ້າຍນີ້ ກໍມີສູ່ຜູ້ສູ່ຄົນນະ. ບໍ່ວ່າດຽວນີ້ກໍດີ ຫຼືສະໄໝກ່ອນສະໄໝໃດ. ໂອ້ຍ ບາງຄົນບອກວ່າ ຂ້ານ້ອຍນີ້ ຈັກເປັນຈັ່ງໃດ ເວລາບາງຄົນເວົ້າຜິດຫູໃຈຮ້າຍໂລດຂ້ານ້ອຍ. ເຮັດຫຍັງຂັດຫູຂວາງຕາກໍໃຈຮ້າຍ. ມັນເປັນຈັ່ງຊີ້ເດ້. ມັນເລີຍ ມັນເຜົາໄໝ້ເຮົາຢູ່ຕະຫຼອດ. ມັນເໝືອນໄຟສຸມຂອນໄໝ້ຈິດໄໝ້ໃຈ ເຮັດໃຫ້ເຮົານີ້ຮ້ອນຮຸ້ມກຸ້ມມູລາ ທຸກເພາະຄວາມໂກດຂອງເຮົານີ້ເອງ. ເອົາກໍອອກບໍ່ໄດ້ ກໍບໍ່ມັກ ແຕ່ວ່າມັນກໍເຮັດຈັ່ງໃດ ເອົາອອກບໍ່ໄດ້ ກໍໄດ້ແຕ່ວ່າຫວານອົມຂົມກືນໄປນຳກັນ. ສະໄໝກ່ອນເນາະ ສະໄໝກ່ອນເພິ່ນມີຈັ່ງຊີ້ບໍ່? ມີຄືກັນເດ້. ຜູ້ໃດຍັງບໍ່ໄດ້ລະກິເລດ ຜູ້ນັ້ນກໍຈະມີ. ສະໄໝພະພຸດທະເຈົ້າເຮົາປະທັບຢູ່ທີ່ເມືອງສາວັດຖີ ມີພະອົງໜຶ່ງບວດເຂົ້າມາແລ້ວ ເປັນຄົນໃຈຮ້າຍອົງນີ້ນະ. ຜູ້ໃດເວົ້າຫຍັງໜ້ອຍໜຶ່ງກໍຂຶ້ນກູຂຶ້ນມຶງດ່າເນາະ ໂກດກຽດອາຄາດພະຍາບາດ. ໂອ້ຍ ພະເຈົ້າພະສົງກໍເລີຍຟ້ອງພະພຸດທະເຈົ້າວ່າ ອົງນີ້ນະຂ້ານ້ອຍ ຈັກເພິ່ນເປັນອີ່ຫຍັງ ເວົ້າອີ່ຫຍັງກໍບໍ່ໄດ້ ບໍ່ຖືກໃຈຈັກຢ່າງ ເຮັດອີ່ຫຍັງກໍບໍ່ຖືກໃຈຂ້ານ້ອຍ ພະອົງນີ້ນະ ເຮັດຈັ່ງໃດແດ່ກັບອົງນີ້ນະ. ພະເຈົ້າກໍເອີ້ນມາ ພິກຂຸ ເຈົ້າເປັນຄົນມັກໂກດມັກໃຈຮ້າຍຫວາ? ໂດຍ ຂ້ານ້ອຍ ເປັນຫຍັງຄືເປັນຈັ່ງຊີ້? ຂ້ານ້ອຍກໍບອກບໍ່ຖືກຄືກັນ ຫາກເປັນຈັ່ງຊີ້ມາແຕ່ໃດວ່າຊັ້ນ. ກ່ອນບວດຂ້ານ້ອຍກໍເປັນຈັ່ງຊີ້ລະ ມາບວດຂ້ານ້ອຍ ອ້າວ ກໍດຽວວ່າບວດແລ້ວຊິລົດລະເລີກ ບໍ່ ຄືເກົ່າປັບ ຫຍຸ້ງຂະໜາດແບບນີ້ເນາະ. ເອົາມານຳເດ້ ບາດນີ້ມາບວດແລ້ວກໍໜ້າຈະຖິ້ມຢູ່ເຮືອນຊະ ບໍ່ ບໍ່ຖິ້ມ ເອົາມານຳ. ເນຍ ເຮົາເອົາໄປນຳເດ້ ໄປໃສກໍເອົາໄປນຳ ຮັກເຫຼືອເກີນນີ້ນະ ໄປນຳ ໄປໃສໄປດ້ວຍ ບໍ່ຍອມຖິ້ມຍອມປະກັນວ່າຕໍ່ໄປ ຮັກກັນດີ. ພະພຸດທະເຈົ້າກໍເລີຍບອກວ່າ ເຈົ້ານີ້ບວດໃນສາສະໜາຂອງພະພຸດທະເຈົ້າ ຜູ້ບໍ່ມີກິເລດເດ້ ຜູ້ບໍ່ມີໂທສະ ບໍ່ລະໂທສະໄດ້ໝົດແລ້ວ ເຈົ້າເປັນຫຍັງຄືບໍ່ກຳຈັດຄວາມໂລບ ຄວາມໂກດຂອງເຈົ້ານີ້ໃຫ້ໝົດຊະ? ຂະໜາດໂບລານາຈານສະໄໝແຕ່ກ່ອນ ເພິ່ນບໍ່ໄດ້ບວດໃນສາສະໜາພຸດທະເຈົ້າເລີຍ ເພິ່ນຍັງສາມາດຫ້າມຄວາມໂກດເພິ່ນໄດ້. ຄົນມີກິເລດຫ້າມຄວາມໂກດໄດ້ ເປັນຄົນບໍ່ທຳມະດາເດ້. ສົມມຸດວ່າຄວາມໂກດຈະເກີດນີ້ ລະງັບໄວ້ ລະງັບເລີຍນະ. ຄົນທີ່ຈະລະງັບຄວາມໂກດໄດ້ດີ ຄືຄົນປະເພດໃດ? ນີ້ເດ້ບາດນີ້ ຫາເລື່ອງແລ້ວບາດນີ້ ແມ່ຕູ້ຕາ ຄົນທີ່ຈະລະງັບຄວາມໂກດເຈົ້າຂອງໄດ້ຄືຄົນແບບໃດ? ເອົາເບິ່ງດູບາດນີ້ ຄົນມີສະຕິ ຕິດເບຣກປຶບ ຄ້າຍໆລົດທີ່ອອກຈາກຮ່ອງ ຈາກນີ້ເນາະ ລົງຮ່ອງ ລົງຄູ ລົງຫ້ວຍ ລົງເຂົາ ເບຣກຢຽບທັນທີ ຢຸດຈຶກ ແມ່ນບໍ່? ແລະອີກພວກໜຶ່ງ ມີຄົນອີກປະເພດໜຶ່ງ ສາມາດລະງັບຄວາມໂກດໄດ້ດີອີກ. ຜູ້ໃດເນາະບາດນີ້ເນາະ ຈີ້ໄປທີ່ແມ່ຕູ້ຄຳພັນເວີຍ. ຕູ້ຄຳພັນວ່າຈັ່ງໃດ? ຄົນທີ່ມີສະຕິອີກຄົນໜຶ່ງ ແລະ ອີກຄົນໜຶ່ງ ຫຼືວ່າອີກຫຼາຍໆຄົນກໍແລ້ວແຕ່ ທີ່ສາມາດຫັກຫ້າມຄວາມໂກດໄດ້ຢ່າງດີ. ແມ່ນ ເວລາ ຮະ? ຄົນມີປັນຍາ ໂອ້ ຄົນມີປັນຍາເນາະ. ເວົ້າຢູ່ປະຈຳໃນເລື່ອງນີ້ນະ ແຕ່ວ່າອາດຈະນຶກບໍ່ເຖິງ. ເມດຕາແມ່ຕູ້ຕາກິນລຽບເລີຍມື້ນີ້ນະ. ໂອ້ ຄົນແຜ່ເມດຕາຢູ່ນະ ຄົນມີເມດຕາຢູ່ນະ. ມື້ນັ້ນກໍເອົາມາສາຍແລ້ວເດ້. ໂອ້ຍ ຊິເອົາຊ້ຳຊະບໍ່ຫືເນາະ ຍັງບໍ່ເຂົ້າເຖິງນີ້ນະ. ເອົາລະ ໄວ້ພັກໄວ້ກ່ອນນະ ພັກໄວ້ກ່ອນ. ພະພຸດທະອົງເພິ່ນບອກວ່າ ຂະໜາດຄົນເຂົາເຈົ້າບໍ່ໄດ້ບວດນຳພະພຸດທະເຈົ້ານະ ເຂົາເປັນຄົນພາຍນອກນະ ເຂົາສາມາດລະງັບຄວາມໂກດໄດ້ນະ. ເປັນຫຍັງທ່ານຈັ່ງບໍ່ພະຍາຍາມລະງັບຄວາມໂກດໃຫ້ໄດ້? ພະພຸດທະອົງກໍເລີຍຊັກອະດີດນິທານມາໄດ້ບັດນີ້ເນາະ. ຊິລົມນິທານສູ່ຟັງໃນມື້ນີ້ນະ. ເປັນຫຍັງ? ຖ້າເວົ້າອັນວິຊາການຫຼາຍ ສະພັດບໍ່ເຂົ້າໃຈເນາະ ແມ່ນບໍ່? ເອົານິທານປົນໆໄປ ຖ້າແມ່ນແກງກໍແມ່ນແກງ ແກງຈືດ ແກງນ້ຳຫຼາຍໆນະ. ນ້ຳຫຼາຍໆ ມັນຈະມ່ວນຄໍເນາະ. ເພິ່ນກໍເວົ້ານິທານຂອງເພິ່ນນັ້ນແຫຼະ. ສະໄໝຕະຖາຄົດ ສະໄໝຕະຖາຄົດໃນດຶກດຳບັນ ດົນນານມາແລ້ວ ຕະຖາຄົດເກີດຢູ່ທີ່ເປັນລູກຂອງພາມມະຫາສານ ລ່ຳລວຍຮັ່ງມີເປັນທີ່ສຸດເນາະ ຢູ່ໃນເມືອງພາລານະສີ ເພິ່ນວ່າ ເຈົ້າພົມມະທັດຄອງນະຄອນຢູ່. ເພິ່ນໄປເກີດເປັນລູກພາມ. ພໍໃຫຍ່ຂຶ້ນມາເນາະ ພໍເກີດຂຶ້ນມາແລ້ວ ເຂົາຕັ້ງຊື່ໃຫ້ເພິ່ນເດ້ ພວກພີ່ນ້ອງຕັ້ງຊື່ ເອົາໝໍດູໝໍຫຍັງມາເບິ່ງລັກສະນະອາການຂອງກຸມານນີ້ ສົມຄວນຊິຕັ້ງຊື່ແນວໃດຄົນຈັ່ງຊີ້. ເພິ່ນບອກວ່າເກີດຂຶ້ນມານີ້ງາມ ຫາທີ່ປຽບປານບໍ່ໄດ້ເລີຍເດ້ ຄືຫຼໍ່ເອົານີ້ນະ ງາມ ເປັນຄົນສະຫຼາດຫຼັກແຫຼມ ມີປັນຍາກວດກາເບິ່ງນີ້ ໂອ້ ຄົບເບິດເນາະ ເລີຍຕັ້ງຊື່ເພິ່ນໂພທິ ໂພທິກຸມານ ໂພທິ ທ້າວໂພທິ ເປັນວ່າຜູ້ຮູ້ເນາະ ຜູ້ຮູ້ເດ້ໂພທິນີ້. ໃຫຍ່ກ້າໃຫຍ່ຂຶ້ນມາແລ້ວເນາະ ໃຫຍ່ກ້າໜ້າບານຂຶ້ນມາ ພໍ່ກໍເລີຍບອກວ່າ ເອີຍ ລູກເອີຍ ຖ້າເຈົ້າບໍ່ຮ່ຳບໍ່ຮຽນໜັງສືນີ້ນະ ເຈົ້າຊິຄອບຄອງສົມບັດເຮົາບໍ່ໄດ້ເດ້. ເຮົາເປັນຄົນລວຍເດ້ ລວຍທີ່ສຸດໃນຢູ່ນີ້ນະ ຮັ່ງມີເດ້ ເງິນຄຳເບິ່ງດູ ເປັນຕັບ ບໍ່ອຶດບໍ່ຢາກ ເງິນຄຳເຮົາ. ເປີດປະຕູໃຫ້ເບິ່ງ ນີ້ ຫ້ອງຄຳເບິ່ງດູ ໂອ້ໂຫ ກອງຈົນພູນ ຫ້ອງເງິນກໍກອງ ມີແຕ່ລັດຕະນະແກ້ວ ໂອ້ ຫຼາຍ ເນຍ ເກັບມາຫຼາຍຊົ່ວຄົນແລ້ວ ລູກເອີຍ. ຫຼາຍ ສົມບັດບໍ່ອຶດບໍ່ຢາກດອກ ແຕ່ວ່າເຈົ້າຕ້ອງໄປຮຽນວິຊາມາ ຕ້ອງມີຄວາມຮູ້ ຈັ່ງຊິບໍລິຫານງານອັນນີ້ໄດ້ ຈັ່ງຊິຮັກສາຊັບໄດ້. ລູກຊາຍຟັງແລ້ວເປັນໄງ? ຟັງແລ້ວ ໂອ້ຍ ກໍບໍ່ເບື່ອແທ້ເນາະ ຄົນມີປັນຍານະ ເຫັນກອງເງິນກອງຄຳນີ້ ໂອ້ຍ ຮັກສາເອົາໄວ້ເຮັດຫຍັງ ອີ່ພໍ່ເອີຍ ເນາະ ໃຫ້ມັນທຸກມັນຍາກອີ່ຫຍັງເນາະ ກໍບໍ່ເອົາໄປຖິ້ມລົງນ້ຳຊະເນາະ ນີ້ເນາະ. ແຕ່ວ່າພະໂພທິສັດເພິ່ນກະບໍ່ຢາກທຳລາຍນ້ຳຈິດນ້ຳໃຈຂອງພໍ່ ກໍມານັ່ງພິຈາລະນາເບິ່ງ ກໍໄປຮຽນກໍດີຄືກັນເດ້ ຈະໄດ້ໄປຮຽນຮູ້ ໄດ້ຮຽນຮູ້ອັນນັ້ນອັນນີ້ ໄດ້ໄປເຫັນຫຼາຍທີ່ຫຼາຍບ່ອນ ສົ່ງໄປຮຽນເມືອງຕັກກະສິລາພຸ້ນເດ້. ໄປກໍບໍ່ໄດ້ດົນໄດ້ ຈົບແລ້ວເດ້ ໂພທິເນາະ ຄົນສະຫຼາດອະ ຮຽນປຶດດຽວຈົບເບິດ ບໍ່ມີແນວຊິຮຽນແລ້ວວ່າຊັ້ນ. ອາຈານນິດສາປະໂມກ ໝົດແລ້ວ ໝົດພຸງຂ້ອຍແລ້ວ. ເຈົ້າຢູ່ຊ່ອຍບໍ່? ຊ່ອຍອາຈານສອນບໍ່? ຫຼືວ່າເຈົ້າຊິເມືອບ້ານ? ໂອ້ຍ ຂ້ານ້ອຍກໍມີພໍ່ມີແມ່ເນາະ ຂ້ານ້ອຍຂໍເມືອບ້ານຊະຂ້ານ້ອຍ. ໂອ້ ຢູ່ສອນຊ່ອຍກໍດີ ວ່າເຈົ້າເກັ່ງແລ້ວເດ້ນີ້ເດ້ ເກັ່ງທີ່ສຸດ. ຕັ້ງແຕ່ຂ້ອຍເປີດສຳນັກ ບໍ່ມີຄົນເກັ່ງເກີນນີ້ ບໍ່ມີເດ້. ເຈົ້ານີ້ອັນດັບໜຶ່ງແລ້ວເດ້ນີ້ເດ້. ສົ່ງກັບບ້ານເນາະ ເມືອບ້ານ ເມືອຮອດພໍ່ແມ່ນີ້ ໂອ້ ເຮັດຈັ່ງໃດເນາະ ລູກເຮົານີ້ນະ ມັນສໍ້ແວວໄປທາງ ອັນ ໄປທາງບວດທາງຫຍັງນີ້ນະ ອັນນີ້ນະ ເຮັດຈັ່ງໃດມັນຜູກມັນໄວ້ກ່ອນນາ. ອາຍຸແຄ່ 16 ປີ ພໍ່ແມ່ຕຽມແຜນໄວ້ແລ້ວ ໄປສູ່ຂໍນາງກຸມາລິກາໄວ້ຮຽບຮ້ອຍແລ້ວ ໄປເບິ່ງໄວ້ແລ້ວ ເບິ່ງຜູ້ສາວໄວ້ຮຽບຮ້ອຍ ເບິ່ງລູກໃພ້ນະ ລູກຊາຍເຮົາກັບມື້ໃດ ມັດຄໍມັນມື້ນັ້ນໂລດ ນີ້. ກໍຄິດວ່າຄວາມຄິດຂອງແມ່ທຸກຄົນເປັນຈັ່ງຊີ້ແມ່ນບໍ່? ເປັນບໍ່ນີ້? ຜູ້ໃດເຄີຍເປັນແມ່ ເປັນບໍ່ຕູ້ວັນ? ເປັນບໍ່? ເປັນວ່າຊັ້ນຕູ້ວັນນະ. ຊິຜູກລູກວ່າ ຊິຜູກລູກໃດນີ້ໃດ ວາງແຜນກັນສອງຜູ້ເຖົ້າເພິ່ນນະ. ເອົາແລ້ວໄດ໋ ມານີ້ເຮົາຈັດການມັນໂລດ. ດຽວມັນຊິໜີໄດ້ບໍ່ໄດ້ເດ້ນີ້. ເບິ່ງຊໍແວວມັນນັ້ນນະ ເບິ່ງມັນປະຕິປະທາມັນນະ. ມັນຄືບໍ່ຢາກໄດ້ຢາກດີອີ່ຫຍັງນີ້ນາ ນີ້ນະ ມັນເບິ່ງປະຕິປະທາມັນ. ມາຮອດປັບ ຮອດບ້ານເນາະ ພໍ່ແມ່ບອກວ່າ ດຽວນີ້ພໍ່ກັບແມ່ໄດ້ຕຽມໄປສູ່ຂໍນາງກຸມາລິກາມາໃຫ້ຮຽບຮ້ອຍແລ້ວລູກເອີຍ. ໂອ້ຍ ພໍ່ເອີຍ ຂ້ອຍຍັງບໍ່ທັນຢາກໄດ້ເມຍຂ້ອຍພໍ່ ຂ້ອຍບໍ່ຢາກຕ້ອງການແນວນີ້ນະ ໃຫ້ຂ້ອຍພັກຜ່ອນເຊົາເມື່ອຍກ່ອນແມ່. ແລ້ວໃຈຂອງເພິ່ນເປັນຈັ່ງໃດລະ? ໃຈຂອງເພິ່ນ ເພິ່ນເບື່ອແມ່ຕຸ. ເພິ່ນໄປຮູ້ໄປເຫັນ ໂອ້ ບໍ່ມີຫຍັງເນາະ ໄປຮຽນມາກໍບໍ່ມີຫຍັງ ບໍ່ມີສາລະອີ່ຫຍັງເນາະ ໂລກອັນນີ້ເນາະ ສູ້ໄປບວດເປັນພະລືສີບໍ່ໄດ້. ນີ້ ເຫັນບໍ່ລະ? ເປັນຈັ່ງຊີ້ເດ້ ຂອງແທ້ເດ້ນີ້ນະ ບໍ່ແມ່ນຂອງປອມເດ້ນີ້ ເອົາມາສາຍນີ້ເດີ ຂອງແທ້ລະນີ້. ບໍ່ ລູກເອີຍ ອັນເວົ້າເລື່ອງບວດເອົາໄວ້ກ່ອນ ເຈົ້າຕ້ອງມີທາຍາດສາກ່ອນ ແຕ່ງງານມີທາຍາດຄອງບ້ານຄອງເຮືອນສາກ່ອນ ເຈົ້າຄ່ອຍໄປ. ຢ່າຊິເຮັດຈັ່ງຊີ້ ຕະກູນເຮົານີ້ ໂອ້ຍ ຮັກສາມານີ້ຫຼາຍຊົ່ວໂຄດຊົ່ວຕະກູນແລ້ວ ເຈົ້າຢ່າຊິເຮັດມັນລົ້ມສະຫຼາຍນີ້ບໍ່ໄດ້ເດ້. ໂອ້ຍ ພໍ່ເອີຍ ຂ້ອຍບໍ່ຢາກໄດ້ນະພໍ່ ບໍ່ຕ້ອງການພໍ່ ຫຍຸ້ງຍາກສັບສົນວຸ່ນວາຍ. ບໍ່ໄດ້ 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 ເສຍຊື່ ເສຍສຽງ ເສຍຕະກູນ. ຟັງພໍ່ນີ້ນາ ເຊື່ອນີ້ນາ ພໍ່ເວົ້າກໍຈະໄດ້ຟັງເນາະ. ພະໂພທິສັດເພິ່ນກໍເປັນຄົນບໍ່ຖຽງພໍ່ຖຽງແມ່ ກໍເອົາ ແລ້ວແຕ່ພໍ່ຊັ້ນນະ. ໃນໃຈກໍຄິດອີກແນວໜຶ່ງເດ້ ໃນໃຈນີ້ ໃນໃຈກໍຄິດຢູ່ຂອງເຈົ້າຂອງ ໄປສູ່ຂໍນາງກຸມາລິກາມານະ ແຕ່ງຄັກແນ່ເນາະ ງາມ ນາງນັ້ນກໍງາມແທ້ໆ ເໝືອນຫຼໍ່ມາໃສ່ກັນເດ້ຄູ່ນີ້ແຫຼະ ມາຫຼໍ່ມາໃສ່ກັນ ກໍໄດ້ແຕ່ງໄດ້ແປງ ຍາມມື້ແລງມາລົມກັນ ອັນນີ້ນະ ອັນເຈົ້າກໍມັກຢູ່ ອັນແຕ່ງງານນີ້ບໍ? ນາງນັ້ນບອກ ບໍ່. ເອົ້າ ເຈົ້າຮັບປາກເຮັດຫຍັງຊັ້ນນະ? ແມ່ຂ້ອຍພຸ້ນນາ ພໍ່ແມ່ຂ້ອຍບໍ່ບັງຄັບໃຫ້ຂ້ອຍມາແຕ່ງງານກັບເຈົ້າ ຂ້ອຍກໍບໍ່ມັກ. ຂ້ອຍກໍຄືກັນ ຂ້ອຍກໍບໍ່ໄດ້ມັກເຈົ້າເດ້. ເອົາລະເດີບາດນີ້ນະ ຫຍຸ້ງລະເດີບາດນີ້. ແລ້ວເຮັດຈັ່ງໃດຊັ້ນນະ? ເອົາ ຢູ່ກັນໄປ. ເອົາຫຍັງຂັ້ນໄວ້ເຮົານະ ບໍ່ຕ້ອງຫຍຸ້ງກັນເດ້ ຫ້າມເດ້. ເອົາຫຍັງຂັ້ນວ່າບໍ່ໃຫ້ຂ້າມ ນອນຕຽງດຽວກັນ ເຮັດຄືໆຊື່ໆ ອັນຫຼອກ ເຮັດລະຄອນຫຼອກພໍ່ຫຼອກແມ່ຊື່ໆນີ້ ບໍ່ຫຍຸ້ງກັນ. ຕ່າງຄົນຕ່າງນັ່ງສະມາທິ ໄຫວ້ພະສວດມົນ ນັ່ງຈຳສິນແປດ. ພໍຍາມມື້ເວັນກະປອມເປັນຄົນທຳມະດາ ເຮັດຄືໃຫ້ພໍ່ແມ່ເຫັນ. ຍາມມື້ຄືນກະຈຳສິນ ໄຫວ້ພະພາວະນາ ສາທຸເດີ ສາທຸເດີ ແດ່ພໍ່ແມ່ຜູ້ຂ້າ ບໍ່ຕາຍໄປມື້ໃດຜູ້ຂ້າຊິໄປບວດ. ເອີ ຄິດຈັ່ງຊີ້ເດ້ ພາວະນາຢູ່ຊີ້ເດ້. ໂອ້ ກໍເປັນແຕ່ບຸນກໍຍັງວ່າ ພໍ່ແມ່ກໍບໍ່ຍື່ນກໍເປັນນຳແຮງອະທິຖານເພິ່ນບໍ່ ວ່ານີ້ແຫຼະ. ພໍ່ແມ່ຕາຍຫຍັງວະ ບໍ່ທັນໂດນພໍ່ແມ່ລະຕາຍເນາະ. ໂອ້ຍ ສາທຸ ບໍ່ໄດ້ສາບແຊ່ງດອກ ເຮົາຈະໄດ້ໄປຕາມວິຖີຂອງເຮົາ. ອັນນີ້ມັນຄືຄ້າຍບັງຄັບນະ ມັນອຶດອັດເນາະ ຄົນເຮົານີ້ນະ ຄັບທີ່ກໍຢູ່ໄດ້ ຄັບໃຈຢູ່ຍາກ ຢ່າງວ່າແຫຼະໄປ. ພໍ່ແມ່ຕາຍແລ້ວກໍເລີຍໄດ້ມ້ຽນດັງຝັງລູກຄົບຮຽບຮ້ອຍເນາະ ຕາມຮີດຄອງປະເພນີສະໄໝນັ້ນ ກໍເລີຍຈົບພິທີແລ້ວກໍເລີຍມາເອີ້ນຜູ້ເປັນເມຍມານະ ເຈົ້າຟັງໃຫ້ດີໆເດີ ຂ້ອຍຊິມອບຊັບສົມບັດທັງໝົດ ພ້ອມດ້ວຍເຮືອນດ້ວຍຊານໃຫ້ເຈົ້າບໍລິຫານເດີ. ຫື ຜູ້ເປັນເມຍ ມາຈັ່ງໃດອີກເຈົ້ານະ? ຮະ ເຈົ້າຊິໄປໃສ? ເຈົ້າຊິວ່າຈັ່ງໃດ? ລອງເຮັດຈັ່ງຊີ້ ຂ້ອຍຊິໄປບວດ ໄປບວດ ໄປບວດ ໄດ້ຍິນບໍ່? ໂທ້ ເຈົ້າລະເອົາຂີ້ກະເທີມາໃຫ້ຂ້ອຍອົມເນາະນີ້ເນາະ. ຮະ ເຈົ້າຊິເອົາຂີ້ກະເທີມາໃຫ້ຂ້ອຍອົມວະນີ້ນະ? ຂ້ອຍບໍ່ອົມດອກຂີ້ກະເທີເຈົ້ານະ ເຊົາໂລດ. ແລ້ວເຈົ້າຊິໄປໃສ? ຂ້ອຍກໍຊິໄປບວດ. ເອົາແລ້ວເດ້ບາດ ເຫັນບໍ່? ມັນຕົງກັນນະ ຕົງກັນ. ຂ້ອຍຊິໄປບວດຢູ່ປ່າຫິມະພານ. ນາງນັ້ນກໍບອກ ຂ້ອຍກໍຊິໄປຢູ່ປ່າຫິມະພານ. ເອົາແລ້ວ ເອົ້າ ກໍເຈົ້າຊິໄປນຳຂ້ອຍວ່ານີ້ນະ. ກໍແມ່ນແລ້ວເວີຍ ຊິໄປນຳແລ້ວ. ໂອ້ຍ ມັນຊິຄືບໍ່ເນາະນີ້ເນາະ. ຢູ່ນຳກັນນະ ຈະໄປປະຕິບັດກໍໄປບວດກໍຊິໄປນຳກັນ ເຮັດຈັ່ງໃດເນາະ. ເຮົາບໍ່ມີຫຍັງກັນຢູ່ແລ້ວ. ຜູ້ຍິງຜູ້ຊາຍເປັນໝູ່ກັນກໍໄດ້ ບໍ່ຈຳເປັນຈະຕ້ອງ ຄືເຂົາເຈົ້ານີ້ບໍ່ມີຫຍັງກັນຢູ່ແລ້ວນະ ໄປກັບຢູ່ກໍໄປອັນດຽວກັນ ບໍ່ມີບັນຫາຫຍັງ. ເອົາ ໄປກໍໄປ ບໍ່ມີບັນຫາ. ກໍເລີຍປະກາດທົ່ວບ້ານທົ່ວເມືອງວ່າ ຜູ້ໃດຢາກໄດ້ເງິນໄດ້ຄຳເດີ ພໍ່ແມ່ພີ່ນ້ອງ ມາເອົາເດີ ຢາກໄດ້ສ້ອຍໄດ້ແຫວນ ໄດ້ເສື້ອຜ້າອາພອນ ເຂົ້າເປືອກເຂົ້າສານ ມາເອົາ. ປະກາດທົ່ວເມືອງ. ຫ້ວຍ ມັນຊິທັນໂດນອີ່ຫຍັງເນາະ. ຕູ້ວົງວິໄລເຫັນເປັນຈັ່ງຊັ້ນ ລອງໄດ້ຍິນຂ່າວວ່າມັນຈະບໍ່ຍູ້ລໍ້ໄປໂລດຫັ້ນນະ. ຕູ້ຫວັນກໍຊິຍູ້ລໍ້ໄດ້ບໍ່ ຕູ້ພອນມື້ນີ້ເນາະ. ຫ້ວຍ ເອົາຈັກລໍ້ມາກ່ອນນາ ເອົາຄຳຈັກກິໂລໜຶ່ງກ່ອນນາ ຊິວ່າຊັ້ນເນາະ. ເພິ່ນລະເຫັນກ້ອນເງິນກ້ອນຄຳໝູ່ນີ້ເປັນກ້ອນຂີ້ກະເທີພຸ້ນນະ. ບໍ່ມີສາລະຫຍັງ. ໂອ້ຍ ອົມຂີ້ກະເທີ ຜູ້ໃດກໍຊິຫົນຫວຍເນາະ. ເພິ່ນຢາກຖົມອອກໃນຂີ້ກະເທີອັນນີ້ນະ ບໍ່ຢາກອົມເດ້. ບັດນີ້ເນາະ ພໍຄົນມາເອົາເບິດກ້ຽງເຄາະກ້ຽງເບິດ ບໍ່ມີຫຍັງເຫຼືອ. ສາທຸ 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 ຊັ້ນຕົວະ ບາດນີ້ ເບົາຫວິວ ພໍປານເອົາແບກເອົາຫາບເອົາອອກຈາກບ່າເນາະ. ພໍປານແບກຂອງໜັກແລ້ວປົງຖິ້ມ ຫຼືໂຍນຖິ້ມ ຕຸ້ມ ເບົາຈິດເບົາໃຈ ບໍ່ມີຫຍັງເຂົ້າຄາແລ້ວບາດນີ້. ເອົາຜ້າຂາວມານຸ່ງບາດນີ້ ນຸ່ງຜ້າຂາວ ໂອ້ຍ ງາມແທ້ຜ້າຂາວ. ນຸ່ງຜ້າຂາວແລ້ວກໍສະມາທານສິນແປດ ເອົາມີຜ້າເຫຼັ້ມໜຶ່ງ ແລ້ວກໍມີສຽມອັນໜຶ່ງ. ໄປແລ້ວບາດນີ້ ເຂົ້າປ່າແລ້ວບາດນີ້ ກັບເມຍເພິ່ນໄປແລ້ວ ໄປນຳກັນ ສອງຕາຜ້າຂາວໄປນຳກັນ. ຊາວບ້ານຊາວເມືອງ ໂອ້ຍ ງຶດແລ້ວເນາະ ງຶດສອງຜົວເມຍນ້ອຍນີ້ເນາະ ງຶດແທ້ນີ້ນະ. ເປັນຫຍັງເນາະ ຍັງນ້ອຍຍັງໜຸ່ມ ແລ້ວມັນສະຫຼະຖິ້ມໝົດແລ້ວ ແລ້ວໄປເປັນລືສີເນາະນີ້ເນາະ. ຄົນທີ່ມີປັນຍາກໍ ໂອ້ຍ ສົມຄວນ ສາທຸ ຂ້ານ້ອຍ ສາທຸ ຂ້ານ້ອຍຍັງໄປບໍ່ໄດ້ ເຊືອກຜູກຄໍ ປອກຜູກສອກ ປອກຊຸບຕີນຢູ່ ຂ້ານ້ອຍ ສາທຸເດີ ຂ້ານ້ອຍ ສາທຸ. ເຫັນບໍ່? ມີຄົນສອງຈຳພວກ ບາງຄົນບອກ ໂຄດໂງ່ເລີຍ ໂງ່ທີ່ສຸດ ຄົນເຮັດອັນນີ້ນະ ໂງ່ຫຼາຍ. ມັນຕ້ອງຈັ່ງໃດລະ? ມັນຕ້ອງເສບສຸກກິນ ອຸ້ຍ ມ່ວນຊື່ນຫົວແຊວ ສະໜຸກສະໜານ ມີລູກເຕັມບ້ານຫຼານເຕັມເມືອງຈັ່ງຊີ້. ເຫັນບໍ່? ອັນຄົນທີ່ເຂົາເຈົ້າມີສະຕິປັນຍາກໍ ສາທຸ ຫວັງວ່າຜູ້ຂ້າມີໂອກາດກໍຊິໄດ້ໄປບວດນຳຄືກັນນັ້ນລະ ສາທຸ ສາທຸ ຂ້ານ້ອຍ ສາທຸ ນົບມືເລີຍ. ຜູ້ໃດຊິຍ້ອງຊິຍໍ ຜູ້ໃດຊິຕິກໍບໍ່ໄດ້ສົນໃຈແຫຼະ ຄົນພວກນີ້ນະ. ຂ້ອຍຊິໄປບຳເພັງບາລະມີເພື່ອເປັນພະພຸດທະເຈົ້າ ເພື່ອພົ້ນທຸກຂອງຂ້ອຍ ຂ້ອຍບໍ່ສົນໃຈ ຂ້ອຍບໍ່ຍຶດບໍ່ຕິດຫຍັງຈັກຢ່າງ. ຄືໃບບົວໃບບອນເນາະ ໄປເລີຍ ໄປໃຈ ໄປກໍເລີຍໄປເອົາພ້າໄປຕັດໄມ້ມາເຮັດຕູບຢູ່ເນາະ ຢູ່ຫ່າງກັນສົມຄວນ. ເຈົ້າມີຫຍັງເດີ ຖ້າເຈົ້າມີເລື່ອງຫຍັງໃຫ້ຂ້ອຍຊ່ອຍເຫຼືອກໍບອກເດີ. ຖ້າບໍ່ມີຫຍັງ ຢ່າຫຍຸ້ງເດັດຂາດ ຢູ່ໃຜຢູ່ມັນເດີ. ເນຍ ໄປຫາເຜືອກຫາມັນກໍໄປຫາເອງ ບໍ່ຕ້ອງມາຫຍຸ້ງກັນວ່າຊະໄປ. ຕັ້ງກະຕິກາ ເຮົາຢູ່ເປັນຄາລະວາດ ເຮົາກໍບໍ່ຫຍຸ້ງກັນຢູ່ແລ້ວ ມາບວດແລ້ວຍັງມາຫຍຸ້ງ ບໍ່ເອົາເດ້. ນາງກໍວ່າ ໂດຍ ຫາກິນຫາໃຜຫາມັນນະ ດຽວນີ້ນະ. ເອົາສຽມໄປ ເອົາມີດໄປ ເອົາ ເຮັດເອົາ ເລື່ອງໃຜເລື່ອງມັນບາດນີ້. ຕື່ນມື້ເຊົ້າກໍໄປຫາເຜືອກຫົວມັນມາເນາະ ໄປຫາໝາກໄມ້ ມີໝາກໄມ້ກໍກິນໝາກໄມ້ ບໍ່ມີຫຍັງກໍກິນໃບໄມ້ຫັ້ນລະໄປ ກິນໄປ ແລ້ວກໍນັ່ງປະຕິບັດທຳ ຈຳສິນແປດ. ໂອ້ຍ ມີຄວາມສຸກວິເວກເດ້ ຈິດໃຈກໍສະຫງົບ. ບວດຢູ່ໃນປ່າຫິມະພານ 10 ປີ 10 ປີເນາະ 10 ປີ ແລ້ວກໍເລີຍ ໂອ້ຍ ເຮົານີ້ເນາະ ບໍ່ໄດ້ກິນຂອງສົ້ມຂອງເຄັມມາດົນແລ້ວ ຮູ້ສຶກວ່າຮ່າງກາຍຈະອ່ອນເພຍເດ້. ກໍເລີຍຊວນກັນເນາະ ເຮົາກໍໄປຫາກິນຂອງສົ້ມຂອງເຄັມ ເພື່ອບຳລຸງຮ່າງກາຍເຮົາຈັກໜ່ອຍ ເຮົາຈັ່ງມາຈຳສິນໃໝ່ເນາະ. ປາລົບກັນຈັ່ງຊີ້ ໄປບໍ່? ຊິໄປນຳບໍ່ ຫຼືວ່າຊິຢູ່ນີ້? ພະໂພທິສັດ ເອົາ ໄປຫັ້ນແຫຼະ ໄປໃສກໍໄປນຳກັນ. ກໍເລີຍມາ ຍ່າງມາເນາະ ມາ ກໍໃກ້ຊິຮອດເມືອງ ກໍມາພໍ້ອຸທະຍານຂອງພະລາຊາ ໃນເມືອງພາລານະສີ ພະເຈົ້າພົມມະທັດ ມີອຸທະຍານງາມຮົ່ມລື່ນ. ໂອ້ ມີໝາກໄມ້ໝາກຕອກຫຼາຍ. ໄປພໍ້ກັບຄົນທີ່ເຝົ້າສວນ ກໍບອກວ່າ ອາດຕະມາເປັນພະລືສີ ທັງສອງຄົນ ພວກອາດຕະມາຈະມາພັກຢູ່ນີ້ໄດ້ຢູ່ບໍ່? ອັນຄົນເຝົ້າສວນ ໂອ້ ໄດ້ຂ້ານ້ອຍ ໄດ້ ໄດ້ ໝາກໄມ້ໝາກຕອກກະນິມົນໂລດຂ້ານ້ອຍ ນິມົນໂລດ ຕາມສະບາຍໂລດຂ້ານ້ອຍ ຂ້ານ້ອຍເປັນຄົນເຝົ້າສວນ ມີຫຍັງເກີດຂຶ້ນຂ້ານ້ອຍຮັບຜິດຊອບເອງ. ຄົນເຝົ້າສວນກໍຈັ່ງແມ່ນດີເດ້ ດີຂະໜາດ. ແລ້ວລາວກໍປິດເລື່ອງນີ້ ບໍ່ໃຫ້ຜູ້ໃດຮູ້ເດ້ ໃຫ້ໄປຢູ່ແຈອີກມຸມໜຶ່ງເນາະ. ບາດນີ້ຮອດເວລາລະດູໝາກໄມ້ ຄົນເຝົ້າສວນກໍເລີຍເອົາໝາກໄມ້ມາຖວາຍພະລາຊາ. ພະລາຊາ ໂອ້ຍ ເອົາມາແຕ່ໃສ ວ່າຊັ້ນ. ກໍເອົາມາແຕ່ອຸທະຍານ ສວນອຸທະຍານນັ້ນລະ ຂ້ານ້ອຍ ກຳລັງເປັນໝາກ ໂອ້ ຂ້ານ້ອຍ ໂອ້ຍ ວ່າຊັ້ນ ຂ້ອຍກໍຢູ່ວັງດົນແລ້ວ ຂ້ອຍຢາກຈະໄປທ່ຽວເລີຍ ເຈົ້າອະນາໄມເດີ ບອກຜູ້ບອກຄົນອະນາໄມໃຫ້ຈົບໃຫ້ງາມ ໃຫ້ດີ ສະອາດສະອ້ານ ປັດກວາດສະອາດ ຂ້ອຍຊິໄປທ່ຽວອຸທະຍານເດີ. ໂດຍ ຂ້ານ້ອຍ ໂດຍ ຂ້ານ້ອຍ. ຄົນເຝົ້າສວນພ້ອມດ້ວຍຂ້າທາດບໍລິວານເນາະ ຂອງພະລາຊາ ທະຫົງທະຫານ ກໍໄດ້ໄປອະນາໄມເນາະ ສະອາດຈົບງາມ. ພະລາຊາຊິສະເດັດເດ້ບາດນີ້ ພະລາຊາສະເດັດກໍເດີນໄປເພີນເນາະ. ປົກກະຕິກໍບໍ່ເຄີຍເດີນໄປແຖວນັ້ນດອກ ປາກົດວ່າຍ່າງໄປເລື້ອຍ ໂອ້ຍ ນຶກວ່າງາມ ມີແຕ່ບ່ອນງາມໆໄປ ອຸທະຍານ ມີແຕ່ດອກໄມ້ ມີແຕ່ໝາກໄມ້ງາມ. ໄປກໍໄປພໍ້ລືສີສອງຜົວເມຍແຫຼະ ພະໂພທິສັດນັ້ນນະ ນັ່ງປະຕິບັດທຳຢູ່. ພະລາຊານະ ໄປເຫັນອັນພະລືສີຜູ້ຍິງນີ້ນະ ນາງລືສີນີ້ນະ ເກີດຄວາມມັກ ງາມຜ່ອງໃສເດ້ ບວດມາ 10 ປີເນາະ ຄວາມງາມຂອງນາງກໍຍັງບໍ່ໄດ້ລົດລະອີ່ຫຍັງ ຍັງງາມຄືລໍ ຈົນເພີ້ລະເມີພະລາຊາ ເພີ້ລະ ບໍ່ເຄີຍເຫັນຄົນຈົບຄົນງາມຈັ່ງຊີ້ຈັກເທື່ອວ່າຊັ້ນ ບໍ່ເຄີຍເຫັນເລີຍ ຢູ່ໃນວັງນີ້ບໍ່ງາມຂະໜາດນີ້. ໜ້າຕາຂອງນາງນີ້ນະ ພະລາຊາອົງນີ້ເພີ້ອອກມານະ ບອກວ່າ ນາງລືສີອົງນີ້ຊ່າງງາມແທ້ ໜ້າຕາກວ້າງຄືຕາເນື້ອ ແລ້ວກໍໃບໜ້າແຈ່ມໃສ ອົມຍິ້ມ ອົມຍິ້ມ ໜ້າຕາເບີກບານເນາະ ຄືງາມແທ້ເນາະ. ຫຼົງມັກຢ່າງໃຫຍ່ເລີຍບາດນີ້ ຫຼົງຮັກຢ່າງໃຫຍ່ ຫຼົງມັກຢ່າງໃຫຍ່ ຈົນອົດບໍ່ລົນທົນບໍ່ໄດ້ ໄຟລາຄະກຸ້ມລຸມເນາະ. ກໍເລີຍ ເອະ ເຮົາຊິເອົາໄປເລີຍນີ້ກໍບໍ່ໄດ້ເດ້ເນາະ ຊິເປັນອີ່ຫຍັງກັບລືສີນີ້ເນາະ ຕ້ອງໄປຖາມລືສີກ່ອນ. ຖ້າເຮົາເອົາໄປເລີຍນີ້ບໍ່ໄດ້ເດ້ນີ້ ຊິຜິດເດ້ນີ້ ຄົນຈະຕຳໜິຕິສິນເດ້. ກໍເລີຍໄປຖາມລືສີ ທຳທ່າໄປຂາບ ພະລືສີຂ້ານ້ອຍ ຂ້ານ້ອຍມີເລື່ອງລົມນຳ ອັນພະລືສີຜູ້ ອັນຜູ້ເມຍນະ ຂ້ານ້ອຍ ຜູ້ຍິງນະ ຂ້ານ້ອຍ ອັນທີ່ນັ່ງຢູ່ຫັ້ນນະ ເປັນອີ່ຫຍັງກັບທ່ານລືສີຂ້ານ້ອຍ? ໂອ້ ກໍບໍ່ເປັນຫຍັງກັນດອກ ມະຫາບໍພິດ ບໍ່ເປັນອີ່ຫຍັງກັນນະ ເປັນໝູ່ປະພຶດປະຕິບັດທຳນຳກັນຈັ່ງຊີ້ລະ. ແຕ່ວ່າສະໄໝກ່ອນ ແຕ່ກ່ອນໆເນາະ ເມື່ອ 10 ປີ 10 ກວ່າປີແລ້ວ ກໍເປັນເມຍຂອງຂ້ານ້ອຍນີ້ລະ ແຕ່ວ່າມາຕອນນີ້ບໍ່ແມ່ນຂ້ານ້ອຍ ເປັນຜູ້ປະພຶດທຳຮ່ວມກັນ ຕ່າງຄົນຕ່າງຢູ່ ບໍ່ຫຍຸ້ງອີ່ຫຍັງກັນດອກຂ້ານ້ອຍ ວ່າຊີ້. ໂອ້ ເພິ່ນໄດ້ທ່າຂອງເພິ່ນເນາະ ໂອ້ໂຫ ຄວາມຫວັງເຮົາ ຄວາມປາດຖະໜາເຮົານີ້ຊິສົມຫວັງວ່າຊັ້ນ ຊິໄດ້ສົມຫວັງລະ. ບາດນີ້ກໍເລີຍຄິດຂຶ້ນມາອີກ ຖ້າເຮົາເອົານາງລືສີນີ້ໄປນີ້ນະ ອັນລືສີເພິ່ນຊິຄິດຈັ່ງໃດເນາະນີ້ເນາະ ໃນໃຈເພິ່ນ ລອງຖາມເພິ່ນກ່ອນ. ກໍເລີຍຖາມທ່ານລືສີວ່າ ທ່ານລືສີ ຖ້າຫາກວ່າມີຄົນ ເອົາປະໂລກຂຶ້ນມາເດ້ ຖ້າວ່າມີຄົນບາງຄົນເນາະ ເກີດມັກນາງຂຶ້ນນີ້ ແລ້ວກໍເອົານາງນີ້ໄປ ທ່ານລືສີຈະວ່າຈັ່ງໃດຂ້ານ້ອຍ? ຈະໂກດບໍ່? ພະລືສີບອກວ່າ ຖ້າວ່າມີຄົນເອົານາງນີ້ໄປ ຖ້າວ່າຄວາມໂກດຂອງອາດຕະມານີ້ເກີດຂຶ້ນເນາະ ແລ້ວມັນກໍບໍ່ເສື່ອມໄປ ອາດຕະມາມີຊີວິດຢູ່ ອາດຕະມາຈະຂົ່ມຕົວ ຄວາມໂກດນີ້ຢ່າງສັບພັນທັນໃຈ ເໝືອນຝົນຫ່າໃຫຍ່ທີ່ຕົກລົງມາ ສາມາດລະງັບດັບຝຸ່ນໃຫ້ສະຫງົບໄປ. ໂອ້ ໄດ້ໂອກາດເພິ່ນເລີຍບັດນີ້ນະ ໄດ້ໂອກາດເລີຍບາດນີ້. ພະລືສີວ່ານີ້ແລ້ວ ເຂົ້າທາງເພິ່ນແລ້ວບໍ່ບາດນີ້. ເພິ່ນກໍສັ່ງລູກນ້ອງເພິ່ນແລ້ວ ສັ່ງອຳມາດທະຫານເພິ່ນເນາະ ຈັບນາງລືສີໄປເນາະ ບໍ່ຟັງສຽງເລີຍວ່ານີ້ ຈັບແຂນລາກເລີຍ. ນາງນີ້ກໍເລີຍຮ້ອງຂຶ້ນມາ ທ່ານລືສີ ຊ່ອຍຂ້ານ້ອຍແດ່ ເຂົາກຳລັງຈັບຂ້ານ້ອຍໄປແລ້ວ ຊ່ອຍຂ້ານ້ອຍແດ່ ຊ່ອຍຂ້ານ້ອຍແດ່. ພະລືສີນີ້ນະແມ່ຕູ້ ພະລືສີໄດ້ຍິນກໍເລີຍຫຼຽວເບິ່ງ ຫຼຽວເບິ່ງເທື່ອດຽວເທົ່ານັ້ນ ບໍ່ຫຼຽວອີກ. ໃສ ນັ່ງສະມາທິໃສ ນາງນັ້ນກໍຮ້ອງ ອາທຳກຳລັງປາກົດຂຶ້ນໃນໂລກແລ້ວ ອາທຳ ຄວາມບໍ່ດີບໍ່ງາມກຳລັງປາກົດຂຶ້ນໃນໂລກແລ້ວ. ຂ້າພະເຈົ້າເປັນນາງ ເປັນພະລືສີຜູ້ຍິງເນາະ ປະພຶດພົມມະຈັນບໍລິສຸດ. ຕອນນີ້ເຂົາກຳລັງຈະທຳບໍ່ດີບໍ່ງາມກັບຂ້າພະເຈົ້າແລ້ວ. ຈົມໄປເນາະ ຈົນສຸດທາງ ບໍ່ສົນໃຈ ພວກທະຫານບໍ່ສົນໃຈ. ພະລາຊາໄດ້ໂອກາດລອຍເມືອເນາະ ເມືອຮອດກໍບໍ່ຟັງສຽງແຫຼະ ເອົານາງນີ້ ສັ່ງເອົານາງນີ້ມາ ເນຍ ກໍບອກວ່າ ເຈົ້າຮູ້ບໍ່ ທີ່ຂ້ອຍຈັບເຈົ້າມາເນຍ ເຈົ້າຮູ້ບໍ່ ໝາຍຄວາມວ່າຈັ່ງໃດ? ບໍ່ຮູ້. ນາງບອກບໍ່ຮູ້. ຂ້ານ້ອຍບໍ່ຮູ້ເລື່ອງອີ່ຫຍັງຜູ້ໃດເລີຍທັງນັ້ນ ຮູ້ແຕ່ວິທີປະພຶດປະຕິບັດທຳເທົ່ານັ້ນ. ເລື່ອງຄົນອື່ນຂ້ານ້ອຍບໍ່ເຄີຍຮູ້ ບໍ່ເຄີຍສົນໃຈ. ຂ້ອຍຕ້ອງການເຈົ້າເປັນເມຍ ເປັນອັກຄະມະເຫສີ. ຂ້ອຍຊິມອບຄວາມເປັນໃຫຍ່ທັງໝົດໃຫ້ເຈົ້າຄອບຄອງໝົດ. ເປັນໃຫຍ່ໃນບ້ານໃນເມືອງນີ້ ເຂົາມອບໃຫ້ເບິດ ເງິນຄຳກຳແກ້ວ ຍົດຖາບັນດາສັກ ພ້ອມດ້ວຍຂ້າທາດບໍລິວານ ໃຫ້ເປັນໃຫຍ່ເບິດໃນເມືອງນີ້. ເຈົ້າຍິນດີບໍ່? ນີ້ ເຈົ້າຕ້ອງການບໍ່? ນາງບອກວ່າຈັ່ງໃດລະ? ຖ້າພະອົງຮູ້ຈັກປະຫວັດຂ້ານ້ອຍເນາະ ພະອົງກໍຈະບໍ່ຕ້ອງຖາມຈັ່ງຊີ້. ຂ້ານ້ອຍເປັນຄາລະວາດ ຂ້ານ້ອຍກໍບໍ່ຍິນດີ ສະຫຼະຊັບສົມບັດທັງໝົດອອກມາບວດ ປະພຶດປະຕິບັດທຳ. ຂ້ານ້ອຍເຫັນໂທດຂອງການຄອງເຮືອນ ມີໂທດ ເຫັນໂທດຂອງການມີຍົດ ມີລາບຍົດສັນລະເສີນສຸກ ເປັນເຄື່ອງຜູກເຄື່ອງພັນ ຄັບແຄບ ວຸ່ນວາຍ ເປັນທີ່ມາແຫ່ງທຸລີ. ນາງສະແດງທຳຢ່າງໃຫຍ່ເນາະ ສະແດງທຳແລ້ວກໍພັນລະນາຄຸນຂອງການບວດບາດນີ້. ການບວດ ຂ້ານ້ອຍເຫັນໂທດ ຂ້ານ້ອຍອອກໄປບວດ ສະຫງົບຈິດສະຫງົບໃຈ ຕັດເຄື່ອງຜູກເຄື່ອງພັນທັງຫຼາຍ ປະພຶດປະຕິບັດທຳເພື່ອຄວາມພົ້ນທຸກ. ຂ້ານ້ອຍບໍ່ມີຄວາມກ່ຽວຂ້ອງເລື່ອງພວກນີ້ ບໍ່ມີຄວາມຕ້ອງການ ແມ້ແຕ່ຝັນກໍບໍ່ມີ. ພັນລະນາບໍ່ຍອມ ພະລາຊາເວົ້າຈັ່ງໃດ ອອຍຈັ່ງໃດກໍບໍ່ຍອມ ບໍ່ມີຍອມ. ນາງຢືນຄຳດຽວເລີຍ ຕາຍເປັນຕາຍ ນາງບໍ່ຍອມ ບໍ່ມີຍອມ. ພະອົງຈະເຮັດຈັ່ງໃດກໍເຊີນ ບໍ່ມີທາງຍອມເລີຍ. ເນຍ ຂອງແທ້ບໍ່ແມ່ຕູ້ເນຍ? ເຈີຂອງແທ້ຫຼືຍັງເນຍ? ຮະ? ຂອງແທ້ເນາະ. ຖ້າຕູ້ບໍ່ມີໄລເປັນຈັ່ງໃດຫັ້ນນະ? ໂອ້ຍ ຄັນແມ່ນເຈົ້ານະ ພະລາຊາຈັບໄປນະ ແມ່ຕູ້ ຂ້ອຍຊິເອົາຍົດໃຫ້ເຈົ້າ ຊິເອົານັ້ນນີ້ໃຫ້ເຈົ້າ ເຈົ້າຢູ່ນຳຂ້ອຍເດີ. ໂດຍ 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 ໄປບໍ່ຄ້ານ. ອັນນີ້ບໍ່ຍອມເດ້ ເພິ່ນນີ້ຂອງແທ້ເດ້ອັນນີ້ນະ. ນອກນັ້ນຂອງປອມໝົດນະ. ອັນນີ້ຂອງແທ້ເດ້ທີ່ເວົ້າມານີ້ ບໍ່ແມ່ນຂອງປອມເດ້. ຂອງແທ້ໆເລີຍນະ. ພະລາຊາ ໂອ້ຍ ໃຫ້ຜູ້ໃດປະເລົາປະລົມ ໃຫ້ຜູ້ໃດເອົາເມື່ອຍຈົນເມື່ອຍເວົ້າ ປາດໂທ້ ບໍ່ຍອມ ບໍ່ຍອມເດັດຂາດ ບໍ່ຍອມ. ຂ້ານ້ອຍເປັນຜູ້ປະພຶດພົມມະຈັນບໍລິສຸດທາງກາຍໃຈ ບໍ່ມີເລື່ອງພວກນີ້. ຂໍໃຫ້ພະອົງເລີກຊະ ເລີກຫຍຸ້ງກັບຂ້ານ້ອຍ ໃຫ້ປ່ອຍຂ້ານ້ອຍໄປຢູ່ປ່າຄືເກົ່າຊະ. ຖ້າຫາກວ່າພະອົງຍັງຂືນເຮັດບໍ່ດີບໍ່ງາມ ພະອົງຈະໄດ້ຖືກລົງໂທດທັນທີ. ໂອ້ຍ ຂູ່ອີກຕ່າງຫາກເດ້ນະ ຈະຖືກລົງໂທດ. ບໍ່ແມ່ນທຳມະດາເດ້ ຄົນມີບຸນເນາະ ເຂົາເວົ້າຍັງໄດ້ເປັນອັນນັ້ນເດ້ນະ. ຂະໜາດນາງມັດທີໄດ໋ນີ້ນະ ບໍ່ແມ່ນນາງພິມພາເດ້ ຜູ້ມີບຸນຍາທິການ ຖ້ານາງຕ້ອງການອີ່ຫຍັງນະ ເປັນໄປຈັ່ງຊັ້ນໂລດເດ້. ໂອ້ຍ ພະລາຊາເບິດຄູ່ເວີຍ ເອົາຂັງໄວ້ກ່ອນ ເອົາ ປາກຍັງແຂງຢູ່ ເອົາ ດຽວຄ່ອຍວ່າກັນໃໝ່. ບໍ່ຍອມ, ພະລາຊາກໍບໍ່ຍອມເດ້, ບໍ່ຍອມ. ບັດນີ້ມາພິຈາລະນາຫາແຜນ ໂອ້ ຊິເອົາຈັ່ງໃດນໍນີ້ເນາະ, ຈັ່ງຊິຊະນະລາວໄດ້ເນາະ. ຊັບສົມບັດກໍບໍ່ມີຄວາມໝາຍ, ຫຍັງກໍບໍ່ມີປະໂຫຍດອີ່ຫຍັງກັບຄົນຄົນນີ້ເນາະ, ແຖມຍັງມາໃຫ້ຍິງມາແຕ່ລະດອກຫັ້ນນະ. ໂອ້ຍ ທຳມະຂອງນາງມັນຄືເລິກເຊິ່ງແທ້, ຄຳເວົ້າຄຳຈາມາສັ່ງຄາລົມຂົມຄາຍເອົາແທ້, ບາດອົກບາດໃຈຂ້າພະເຈົ້າແທ້ເນາະ, ແທງໃຈດຳຂ້າພະເຈົ້າແທ້ເນາະ, ຂ້າພະເຈົ້າກາຍເປັນຄົນຊົ່ວສະໜິດເລີຍ. ກາຍເປັນຄົນຊົ່ວທີ່ສຸດໃນໂລກເລີຍດຽວນີ້ນະ. ຕາຍຫ່າແລ້ວ ເຮັດຈັ່ງໃດນີ້ນະ. ຟັງໄປຟັງມານີ້ ຂ້າພະເຈົ້າເລີຍເປັນຄົນຊົ່ວທີ່ສຸດ. ເອີຍເນາະ ເຮັດຈັ່ງໃດ. ບັດນີ້ມານຶກເຖິງພະລືສີ ໂອ້ຍເນາະ ພະລືສີເຈົ້າເພິ່ນນີ້ກໍງາມແທ້ເນາະ, ນັ່ງສະມາທິສະຫງົບສະຫງຽມ. ເວລາເຮົາໄປຍາດ ອັນນາງລືສີເພິ່ນ ເພິ່ນກໍຍັງເສີຍ ເບິ່ງຕາດຽວເທົ່ານັ້ນ ແລ້ວກໍເສີຍ. ເພິ່ນເປັນໄປໄດ້ຈັ່ງໃດ? ເພິ່ນເຮັດໄດ້ຈັ່ງໃດນີ້ນະ? ຫຼືວ່າເພິ່ນແອບໂກດເຮົາຢູ່? ພະລືສີພວກນີ້ ຖ້າໄດ້ໂກດຜູ້ໃດແລ້ວຕາຍແທ້ເດ້ນີ້ນະ, ລົ້ມບ້ານລົ້ມເມືອງໝົດເດ້ນີ້. ໂອ້ຍເນາະ ໄປຈອບເບິ່ງກ່ອນນະ. ຕື່ນມື້ເຊົ້າໄປຈອບ ບາດນີ້ພາທະຫານໄປຈອບ ເພິ່ນຢູ່ຈັ່ງໃດ ກິນຈັ່ງໃດ? ພະລືສີອົງນີ້ ເພິ່ນມີປະຕິກິລິຍາຈັ່ງໃດ? ເຮົາເອົາ ອັນ ໝູ່ເພິ່ນມາແລ້ວນີ້ນະ ໄປຈອບ. ພະລືສີກຳລັງຕາກຜ້າຢູ່ ເອົາເຂັມ ເພິ່ນມີສະຕິເດ້ເນາະ ເພິ່ນຕາກຫຍິບຜ້າ. ພະລາຊາກໍຍ່ອງໆມາ ຄວາມຈິງຕ້ອງໄດ້ຍິນຫັ້ນແຫຼະເນາະ ກັບ ເນາະ ຍ່ອງມາ. ພະລືສີບໍ່ເບິ່ງເລີຍ ບໍ່ຖາມແລະບໍ່ເບິ່ງ ເສີຍ ຫຍິບຜ້າເສີຍ. ພະລາຊາເຂົ້າໃຈຜິດທັນທີ ປ້າ ພະລືສີອົງນີ້ ແຕ່ກ່ອນບອກວ່າບໍ່ໂກດນະ ບໍ່ໂກດບໍ່ກຽດ ຜູ້ໃດຊິເອົາໄປຈັ່ງໃດກໍຢ່າ ຖ້າຄວາມໂກດເກີດແກ່ຂ້າພະເຈົ້າ ຂ້າພະເຈົ້າຍັງມີຊີວິດຢູ່ ຂ້າພະເຈົ້າຊິລະງັບຄວາມໂກດນັ້ນໂດຍສັບພັນທັນໃຈ ເໝືອນຝົນຫ່າໃຫຍ່ຕົກລົງມາ ໃຫ້ຂີ້ຝຸ່ນສະຫງົບລະງັບ ວ່າຈັ່ງຊີ້. ບັດນີ້ມານັ່ງຂຶງຢູ່ນີ້ ສະແດງວ່າໂກດຢ່າງໃຫຍ່ແລ້ວເດ້ນີ້ນະ. ພະລາຊາຄິດຈັ່ງຊີ້ເດ້ ໂກດຢ່າງໃຫຍ່ແລ້ວເພິ່ນນີ້ນະ ເຫັນບໍ່ລະ ບໍ່ເວົ້ານຳ ບໍ່ສົນໃຈ ບໍ່ເສີຍ. ມາໃກ້ໆກໍເລີຍຖາມເນາະ ທ່ານລືສີ ວັນກ່ອນໆກັບວັນນີ້ຊ່າງບໍ່ຄືກັນເນາະ. ວັນກ່ອນໆທ່ານເວົ້າດີ ປາໄສດີ ມື້ນີ້ທ່ານເປັນຈັ່ງໃດ ຄືວ່າທຳທ່າຄົງຊິຄຽດແລ້ວບໍ ຄົງຊິໂກດຂ້າພະເຈົ້າແລ້ວບໍ ຂ້າພະເຈົ້າມາຍາດເອົາໝູ່ໄປຫັ້ນນະ. ກໍດຽວວ່າທ່ານບອກວ່າ ຖ້າຂ້າພະເຈົ້າມີຄວາມໂກດເກີດຂຶ້ນ ຂ້າພະເຈົ້າມີຊີວິດຢູ່ ຂ້າພະເຈົ້າຈະລະງັບຄວາມໂກດນັ້ນໂດຍສັບພັນທັນໃຈ ເໝືອນຝົນຫ່າໃຫຍ່ລະງັບຝຸ່ນຊັ້ນນັ້ນ. ກໍວ່າແນວນີ້ເດ້. ດຽວນີ້ບໍ່ຄືເກົ່າເນາະ. ພະລືສີກໍວ່າ ໂອ້ ພະລາຊານີ້ສຳຄັນເຮົາຜິດແຫຼະ ເຮົາບໍ່ໄດ້ໂກດອີ່ຫຍັງ ເຮົາຫຍິບຜ້າຢູ່ ເຮົາຫຍິບຜ້າຂອງເຮົາຢູ່ ເຮົາມີສະຕິຫຍິບຜ້າ ຈະເລີນກຳມະຖານໄປນຳ ຫຍິບຜ້າໄປນຳ ພຸ້ນເດ້ ຂອງແທ້ ຂອງແທ້ເດ້ນີ້. ຫຍິບຜ້າກໍມີສະຕິໃນການຫຍິບ ບໍ່ສົນໃຈຜູ້ໃດເລີຍ ຫຍິບ. ກໍເລີຍຖາມເນາະ ອາດຕະມາພາບບໍ່ໄດ້ໂກດຜູ້ໃດ ອາດຕະມາພາບກໍມີສະຕິຂອງອາດຕະມາພາບ ທຳງານອາດຕະມາພາບ ພະອົງກໍເລື່ອງຂອງພະອົງ ບໍ່ໄດ້ກ່ຽວກັນ ພະອົງເຮັດຫຍັງກໍເລື່ອງຂອງພະອົງ ບໍ່ໄດ້ກ່ຽວກັບອາດຕະມາ ວ່າຊັ້ນ. ສ້າງຄວາມງຶດງອຍພະລາຊາເປັນຢ່າງຍິ່ງ. ເບິ່ງສະແດງອາການ ຖ້າຄົນໂກດຕ້ອງເປັນຈັ່ງໃດລະ? ຈະຕ້ອງສະແດງອອກມາເນາະ ແມ່ນບໍ່? ທັງໜ້າທັງຕາ ການເວົ້າ ນ້ຳສຽງ ຫຼືຄຳເວົ້າຄຳຈາ ມັນຕ້ອງມີຢູ່ໃນຫັ້ນຢູ່ ແຕ່ອັນນີ້ບໍ່ມີເລີຍ. ການເວົ້າກໍປົກກະຕິ ກິລິຍາອາການປົກກະຕິ ທຸກຢ່າງເສີຍນິ່ງ ແຮ່ງໜັກກວ່າເກົ່າອີກ ນິ່ງກວ່າເກົ່າອີກ. ພະລາຊາຈຶ່ງສົງໄສເຂົ້າໄປອີກ ສົງໄສວ່າ ທ່ານລືສີຜູ້ຍິ່ງໃຫຍ່ເນາະ ທ່ານບອກວ່າ ຖ້າວ່າອາດຕະມາມີຄວາມໂກດ ຖ້າຄວາມໂກດນັ້ນຍັງບໍ່ເບິດໄປ ອາດຕະມາມີຊີວິດຢູ່ ອາດຕະມາຈະລະງັບຄວາມໂກດນັ້ນໂດຍສັບພັນທັນໃຈ ເໝືອນຝົນຫ່າໃຫຍ່ຕົກລົງມາ. ຂ້າພະເຈົ້າຂໍຖາມທ່ານວ່າ ເມື່ອຄວາມໂກດເກີດຂຶ້ນແລ້ວ ຂ້າພະເຈົ້າມີຊີວິດຢູ່ ຈະລະງັບຄວາມໂກດນັ້ນຈັ່ງໃດ? ລະງັບແນວໃດ? ວິທີລະງັບຄວາມໂກດຫັ້ນ ລະງັບແນວໃດ ແບບໃດ? ຂໍໃຫ້ເວົ້າໃຫ້ຟັງແດ່ຂ້ານ້ອຍ. ພະລາສີກໍເລີຍບອກວ່າ ຖ້າຫາກວ່າອາດຕະມາມີຄວາມໂກດເກີດຂຶ້ນ ແລະ ອາດຕະມາກໍຍັງມີຊີວິດຢູ່ ອາດຕະມາລະງັບຄວາມໂກດນັ້ນໂດຍສັບພັນ ດ້ວຍການຈະເລີນເມດຕາ. ນີ້ເຫັນບໍ່ລະ? ເພິ່ນຈະເລີນເມດຕາວ່າຊັ້ນ ເພິ່ນຈະເລີນເມດຕາຂອງເພິ່ນຢູ່. ອຳນາດຂອງເມດຕາຈະລະງັບຄວາມໂກດນັ້ນສັບພັນ ເໝືອນຝົນຕົກລະງັບຝຸ່ນໄດ້ສະນັ້ນ ວ່າຊີ້. ແລ້ວເພິ່ນກໍເທດຕໍ່ໄປອີກເດ້ ມະຫາບໍພິດ ອາດຕະມາເຫັນໂທດແຫ່ງຄວາມໂກດ. ເມື່ອຄວາມໂກດເກີດຂຶ້ນແລ້ວ ມັນຈະທຳລາຍປະໂຫຍດຕົນ ແລະ ທຳລາຍປະໂຫຍດຄົນອື່ນ. ຄວາມໂກດເກີດຂຶ້ນແລ້ວ ຈະເປັນໄພອັນໃຫຍ່ຫຼວງຮ້າຍແຮງ ທຳລາຍທຸກສິ່ງທຸກຢ່າງເນາະ ແລ້ວກໍເຮັດໃຫ້ຕົວເອງທຸກທໍລະມານເພາະຄວາມໂກດນັ້ນ ແລ້ວກໍສະຕິປັນຍາກໍດັບໄປ. ການໂກດນີ້ເປັນເລື່ອງຂອງຄົນບໍ່ມີປັນຍາ. ມັນເໝືອນໄຟທີ່ໄໝ້ຂຶ້ນມາແລ້ວ ກໍທຳລາຍທັງຕົວເອງ ແລະ ທຳລາຍທັງເຊື້ອ. ຄວາມໂກດກໍຄືກັນ ເກີດຂຶ້ນແລ້ວກໍທຳລາຍຕົວເອງ ແລະ ທຳລາຍ. ຄວາມໂກດແລ້ວບໍ່ເຄີຍມີແນວດີ ບໍ່ເຄີຍເຫັນຄວາມດີຂອງຄວາມໂກດ ມີແຕ່ເລື່ອງຮ້າຍ ບໍ່ມີເລື່ອງດີ. ພະລາສີເພິ່ນກໍເທດໄປເນາະ ເທດໃຫ້ພະລາຊາຟັງ. ພະລາຊາກໍຟັງຈົນຈົບ. ພະລາຊາກໍ ຄວາມໂກດຂອງພະລາຊາກໍໝົດໄປ ຄວາມໂລບທີ່ໄປຮັກນາງລືສີກໍໝົດໄປຄືກັນ. ໂທ້ ທ່ານລືສີເນາະ ທ່ານນີ້ຕອບບັນຫານີ້ຖືກໃຈຂ້າພະເຈົ້າຫຼາຍ. ຂ້າພະເຈົ້າມີຄວາມໂກດຢູ່ໃນຈິດຢູ່ໃນໃຈມາດົນນານແລ້ວ. ພໍຂ້າພະເຈົ້າໄດ້ຟັງທຳມະກະຖາຂອງທ່ານ ຂ້າພະເຈົ້າຈິດໃຈອ່ອນໂຍນລົງໄປ. ຂ້າພະເຈົ້າຊິນຳອັນເພື່ອນຂອງທ່ານມາໃຫ້ນະ ມາໄວ້ ແລ້ວກໍຂໍທ່ານລືສີ ຈົ່ງຍົກໂທດຂໍຂະມາ ຍົກໂທດຍົກກຳໃຫ້ຂ້ານ້ອຍ. ຂ້ານ້ອຍຂໍຂະມາລາໂທດ ຂ້ານ້ອຍໄດ້ລ່ວງເກີນທ່ານລືສີໄປ. ພະລືສີກໍຍົກໂທດໃຫ້ ບໍ່ມີໂທດມີກຳ ໃຫ້ພະອົງຕັ້ງຕໍ່ຢູ່ໃນສິນຢູ່ໃນທຳ ຈະເລີນເມດຕາເດີພະອົງເດີ ພະອົງຈະຕະຫຼອດປອດໄພ. ພະລາຊາກໍເລີຍສັ່ງຄົນໄປນຳເນາະ ນຳລືສີຜູ້ຍິງນັ້ນນະ ດາບົດຜູ້ຍິງມາ ເອົາມາມອບໃຫ້. ຂ້ານ້ອຍຂໍມອບຄືນ ຈະບໍ່ແຕະບໍ່ຕ້ອງ ແລ້ວກໍຕັ້ງແຕ່ໃນບັດນີ້ເປັນຕົ້ນໄປ ຂໍລືສີທັງສອງ ຈົ່ງຢູ່ອຸທະຍານແຫ່ງນີ້ໂດຍຄວາມສຸກສຳລານ. ຂ້ານ້ອຍຈະພິທັກຮັກສາຢ່າງສຸດທີ່ສຸດ ຈະບໍ່ໃຫ້ມີອັນຕະລາຍເກີດຂຶ້ນ ຕັ້ງແຕ່ບັດນີ້ເປັນຕົ້ນໄປ. ເຫັນບໍ່ລະ? ວິທີລະງັບຄວາມໂກດວ່າຊະໄປເນາະ. ນາງປະລິພາຊິກາ ຫຼືວ່ານາງດາບົດຜູ້ຍິງ ກໍດີໃຈ ດີໃຈ ວ່າກໍເລີຍມາຖາມວ່າ ທ່ານລືສີເຮັດຈັ່ງໃດ ພະລາຊາຈຶ່ງຄືນຂ້ານ້ອຍມານີ້? ຂ້ານ້ອຍລະເປັນທຸກ ກໍເລີຍລົມສູ່ຟັງ. ໂອ້ ສາທຸ ສາທຸ ພວກເຮົາພົ້ນຈາກບ່ວງມັດຈຸລາດແລ້ວ ພົ້ນຈາກບ່ວງມານແລ້ວ ຕັ້ງຕໍ່ປະພຶດປະຕິບັດທຳຕໍ່ໄປ. ສອງຜົວເມຍລືສີກໍເລີຍໄດ້ປະພຶດປະຕິບັດທຳເນາະ ຈົນວ່ານາງລືສີອັນນີ້ນະ ກໍໄດ້ຕາຍໄປເນາະ ຕາຍກ່ອນ ກໍໄປເກີດ ບໍ່ໄດ້ຊານອະພິນຍາດອກ ຕາຍກໍໄປເກີດຢູ່ບົນສະຫວັນ. ພະລືສີເນາະ ພະລືສີກໍເຫັນວ່າ ໂອ້ ຕອນນີ້ໝົດຫ່ວງລະ ໝົດຫ່ວງ ໝົດບ່ວງ ໝົດ ຕອນນາງນີ້ຢູ່ກໍໄດ້ເບິ່ງແຍງເດ້ ກໍໄດ້ເບິ່ງ ກໍຮັກສາ ກໍວ່າຊິບໍ່ເບິ່ງກໍໄດ້ເບິ່ງຫັ້ນແຫຼະເນາະ ເຮັດຈັ່ງໃດ ກໍຈຳເປັນຕ້ອງໄດ້ເບິ່ງ. ໂອ້ຍ ເຮົານີ້ອິດສະຫຼະຄັກລະບັດນີ້ນະ ແຕ່ກ່ອນກໍຫຍຸ້ງນຳຄອບນຳຄົວ ກໍມາຫຍຸ້ງນຳພໍ່ນຳແມ່ ກໍມາຫຍຸ້ງນຳເມຍນີ້ອີກນະ. ໄປບວດກໍຍັງຕ້ອງເອົາເມຍໄປ ບໍ່ໄປມັນກໍນຳກົ້ນນີ້ ເຮັດຈັ່ງໃດ? ເອົາ ບັດນີ້ເຮົາປອດໂປ່ງລະ ບັດນີ້ໄປລະເຮົາ ບາດນີ້ ເຂົ້າປ່າເນາະ ໄປຢູ່ຫິມະພານຄືເກົ່າ. ບັດນີ້ ຈິດໃຈອິດສະຫຼະ ບໍ່ໄດ້ຫຍຸ້ງກັບໃຜ ບໍ່ໄດ້ຮັບຜິດຊອບໃຜ ບັດຕັ້ງຈິດຕັ້ງໃຈປະພຶດປະຕິບັດ ບໍ່ດົນເນາະ ໄດ້ເກີດຊານອະພິນຍາ ເຫາະເຫີນເດີນອາກາດພຸ້ນເດ້ ບັດນີ້ ພະລືສີເພິ່ນນີ້ນະ ພະລືສີໂພທິສັດ ຊື່ວ່າໂພທິນີ້ ເຫາະເຫີນເດີນອາກາດ ບໍ່ກັບມາມະນຸດອີກເລີຍ ຈົນພຸ້ນແຫຼະ ຈົນຕາຍເນາະ ຕາຍໄປກໍເກີດພົມມະໂລກພຸ້ນນະເນາະ. ອັນນີ້ເຮົາຈະມາລົມສູ່ກັນຟັງວ່າ ພໍເລື່ອງນີ້ຈົບລົງໄປເນາະ ພະພຸດທະເຈົ້າເທດເລື່ອງນີ້ຈົບລົງໄປ ພະອົງນັ້ນ ອົງທີ່ໃຈຮ້າຍນະ ກໍຟັງ ຕິດຕາມມາເດີໄປ ຟັງ ແລ້ວກໍເອົາມາແຜ່ຈະເລີນເມດຕາໄປນຳເນາະ ເຮັດໄປນຳ. ພະພຸດທະເຈົ້າເທດຈົບປັບ ສຳເລັດເລີຍ ອົງເນີ້ຍ ສຳເລັດລະດັບໃດ? ເປັນພະອະນາຄາມີ ຄວາມໂກດດັບຂາດສະໜິດເລີຍ ເຫຼືອຂັ້ນດຽວເປັນພະອະລະຫັນເນາະ. ແລ້ວກໍຍາດໂຍມທີ່ມາຟັງ ພະພິກຂຸສາມະເນນທັງຫຼາຍ ທີ່ມາຟັງກໍໄດ້ບັນລຸມັກຜົນຫຼາຍອົງເນາະ ຫຼາຍຄົນ ກໍຍ້ອນເລື່ອງນີ້ວ່າຊະໄປ ພະອົງໄດ້ນຳມາແກ້ຄວາມໂກດ. ຖ້າຜູ້ໃດມີຄວາມໂກດເຮັດຈັ່ງໃດ ກໍຕ້ອງຈະເລີນເມດຕາຢູ່ປະຈຳ ປະຈຳ. ຮະ ເມດຕານີ້ມັນເຢັນເດ້ ຖ້າອຸປະມາເມດຕາຄືຫຍັງ? ຄືນ້ຳ. ໂທສະ ຄວາມໂກດກໍຄືໄຟເນາະ ເວລາໄຟເກີດຂຶ້ນກໍເອົານ້ຳດັບ ຈັ່ງຊີ້ນະ. ເປັນຫຍັງຄົນເຮົາຈັ່ງມັກເຢັນ? ບໍ່ມັກຮ້ອນ ມັກເຢັນ ມັກຢູ່ບ່ອນເຢັນໆ ອາບນ້ຳເຢັນໆ ກິນນ້ຳເຢັນໆ ເປີດພັດລົມເຢັນໆ ຢູ່ປ່າຮົ່ມ ບ່ອນຮົ່ມບ່ອນປ່າເຢັນໆ ມັກເຢັນແຕ່ກາຍເນາະ ໃຈບໍ່ມັກ. ສະນັ້ນ ຖ້າຜູ້ໃດຢາກເຢັນໃຈນະ ໃຈເຢັນ ໃຫ້ໃຈນີ້ເຢັນເນາະ ໃຈເຢັນ ບໍ່ຮ້ອນບໍ່ຮົນວ່າຊະໄປ ຕ້ອງຈະເລີນເມດຕາ. ຈະເລີນເມດຕາແບບເຮົານີ້ຫວາ ສັບເພສັດຕາ ຄືອາຈານອະນຸພົງພາແຜ່ເມດຕາເນາະ ເປັນຈັ່ງໃດລະ? ພໍຟັງບໍ່ລະ? ສັບເພສັດຕາ ແຜ່ຕົວເອງກ່ອນ ອະຫັງສຸขิໂຕໂຫມິ ຂໍໃຫ້ຂ້າພະເຈົ້າຈົ່ງມີຄວາມສຸກ ນິດທຸກໂຂໂຫມິ ຈົ່ງບໍ່ມີຄວາມທຸກ ອະເວໂລໂຫມິ ຢ່າໄດ້ມີເວນມີໄພ ອະພະຍາປະໂສໂຫມິ ຢ່າໄດ້ມີຄວາມອາຄາດພະຍາບາດຜູ້ໃດເລີຍ ອະນີໂຂໂຫມິ ຈົ່ງມີຄວາມສຸກກາຍສຸກໃຈ ສຸຂີອັດຕານັງປະລິຫາລາມິ ຈົ່ງມີຄວາມສຸກກາຍສຸກໃຈ ໃຫ້ປາສຈາກທຸກໂສກໂລກໄພດ້ວຍເທີ້ນ. ປາດຖະໜາດີ ແຜ່ເມດຕາໃຫ້ເຈົ້າຂອງເດ້. ເວລາເຮົາຈະແຜ່ເມດຕາໃຫ້ຄົນອື່ນນີ້ ຕ້ອງແຜ່ເມດຕາໃຫ້ເຈົ້າຂອງກ່ອນ. ເປັນຫຍັງຄືເປັນຈັ່ງຊັ້ນລະ? ແປກເດ້ເນາະ. ໃຫ້ເຈົ້າຂອງເຂົ້າໃຈຊະກ່ອນ ວ່າເຈົ້າຂອງເປັນຄົນມັກຈັ່ງຊີ້ ມັກສຸກກຽດທຸກ ຮັກຊົ່ວ ຮັກສຸກ ຮັກສຸກກຽດທຸກ ຮັກຕົວກົວຕາຍຈັ່ງຊີ້. ຄົນອື່ນ ແຜ່ຄົນອື່ນ ຄົນອື່ນກໍເປັນຈັ່ງຊີ້. ເອົາຕົວເອງເປັນສັກຂີພະຍານກ່ອນຊະໄປເນາະ ໃຫ້ເປັນສັກຂີພະຍານຊະກ່ອນ ແລ້ວກໍຄ່ອຍແຜ່ຄົນອື່ນ ແຜ່ໄປ ເພິ່ນວ່າ ແຜ່ໄປທຸກທິດ ແຜ່ໄປທິດຕາເວັນອອກ ແລ້ວກໍແຜ່ໄປ ແຜ່ໄປທິດໃດອີກ? ທິດໃຕ້ ແຜ່ໄປທິດຕາເວັນຕົກ ແຜ່ໄປທິດເໜືອ ອ້ອມໄປ ແລ້ວກໍແຜ່ໄປທິດໃດອີກ? ຊິເອົາແປດທິດບໍ່? ເອົາແປດທິດກໍແຜ່ໄປທິດນ້ອຍເນາະ ແຜ່ໄປທິດເບື້ອງບົນ ເບື້ອງເທິງ ເບື້ອງລ່າງ 10 ທິດ ຫຼືຊິເອົາຫົກທິດກໍແລ້ວແຕ່ ແຜ່ໄປເນາະ. ບໍ່ແມ່ນວ່າແຕ່ປາກຊື່ເດ້ ໃຈກໍໄປ ແຜ່ໄປເດ້. ຄຳວ່າແຜ່ເມດຕາກໍຄືແຜ່ຄວາມຮັກ ຄວາມປາດຖະໜາດີ ໄປຫາຄົນກໍດີ ສັດກໍດີເນາະ. ຖ້າເຮົາເວົ້າບໍ່ເປັນ ເຮົາກໍເວົ້າເປັນຄວາມລາວກໍໄດ້ເດ້ ແມ່ຕູ້. ເວົ້າຈັ່ງໃດລະ? ຜູ້ຂ້າຂໍແຜ່ຄວາມຮັກ ຄວາມປາດຖະໜາດີ ໄປເຖິງຄົນກໍດີ ສັດກໍດີ ພູດຜີປີສາດ ຢູ່ທີ່ພາຍໃນເຮືອນຂອງຂ້າພະເຈົ້າ. ຜູ້ຂ້າຂໍແຜ່ຄວາມຮັກຄວາມປາດຖະໜາດີ ໄປເຖິງຄົນກໍດີ ສັດກໍດີ ພູດຜີປີສາດ ເທວະດາ ເທວະບຸດເທວະດາກໍດີ ທີ່ຢູ່ບໍລິເວນບ້ານຂອງຂ້າພະເຈົ້າ. ຂໍໃຫ້ທ່ານເຫຼົ່ານັ້ນມີຄວາມສຸກ, ຢ່າໄດ້ມີເວນມີໄພ, ຢ່າໄດ້ມີຄວາມອາຄາດພະຍາບາດ, ຢ່າໄດ້ມີຄວາມທຸກ, ຈົ່ງຮັກສາຕົນຢູ່ເຖີດ. ນີ້ ແລ້ວກໍແຜ່ໄປບາດນີ້ ຜູ້ຂ້າຂໍແຜ່ຄວາມຮັກຄວາມປາດຖະໜາດີໄປເຖິງຄົນ. ໃຈເຮົາຕ້ອງໄປພ້ອມເດ້ ໄປພ້ອມ. ຜ່ອແຜ້ວຄວາມຮັກຄວາມປາດຖະໜາດີ ໄປເຖິງຄົນກໍດີ ສັດກໍດີ ພູດຜີປີສາດກໍດີ ຢູ່ບໍລິເວນເຂດໂພນທອງນະ ແຜ່ໄປເຂດໂພນທອງ ແຜ່ໄປເມືອງນາຊາຍທອງ ແຜ່ໄປນະຄອນຫຼວງວຽງຈັນ ແຜ່ໄປທົ່ວປະເທດລາວ ແລ້ວກະແຜ່ໄປທົ່ວໂລກ. ເອົາສຸດທ້າຍເນາະ ພວກຂ້າຂໍແຜ່ຄວາມຮັກຄວາມປາດຖະໜາດີ ໄປເຖິງຄົນກໍດີ ສັດກໍດີ ພູດຜີປີສາດ ເທວະບຸດເທວະດາ ອິນພົມຍົມຍັກ ເວົ້າໄປຫຼາຍໆກໍບໍ່ເປັນຫຍັງ ທີ່ຢູ່ທົ່ວຈັກກະວານເນາະ ທົ່ວຈັກກະວານ ຂອບຈັກກະວານນີ້ນະ ເບື້ອງເທິງຕັ້ງແຕ່ພົມມະໂລກລົງມາ ເບື້ອງລ່າງຕັ້ງແຕ່ອະເວຈີຂຶ້ນມາ ຂໍໃຫ້ຄົນເຫຼົ່ານັ້ນ ສັດເຫຼົ່ານັ້ນ ເທວະບຸດເທວະດາເຫຼົ່ານັ້ນ ອິນພົມຍົມຍັກເຫຼົ່ານັ້ນ ຈົ່ງມີຄວາມສຸກ ຢ່າໄດ້ມີເວນມີໄພ ຢ່າໄດ້ມີຄວາມທຸກກາຍທຸກໃຈ ຢ່າໄດ້ມີຄວາມອາຄາດພະຍາບາດ ຢ່າໄດ້ມີຄວາມທຸກກາຍທຸກໃຈ ບໍລິຫານຕົວເອງໃຫ້ຢູ່ເປັນສຸກເຖີດ. ແຜ່ໄປເລີຍເນາະ ຈົບແລ້ວແຜ່ອີກ ແຜ່ໄປ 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 ຈົນເບິ່ງແລ້ວບໍ່ມີຄົນເປັນຕາຊັງຈັກຄົນ. ຖ້າຜູ້ໃດເປັນຕາຊັງ ແຜ່ໄປເລີຍ ຈີ້ເຂົ້າໄປ ຈີ້ເຂົ້າໄປເລີຍເນາະ. ຫ້ວຍ ຍັງບໍ່ເຊົາ ເອົາຮູບມາ ເອົາມາຕັ້ງ ແຜ່ໄປ ຈົນເປັນຕາຮັກຂຶ້ນມາວ່າເຖາະໄປ ຄົນເປັນຕາຊັງຄົນນີ້ນະ ວ່າຊິຂ້າຖິ້ມແລ້ວ ແຕ່ວ່າແຜ່ເມດຕາຈົນ ໂອ້ຍ ຮັກເກີດຂຶ້ນ ແຜ່ໄປ ຈິດໃຈເຢັນມາ ເຢືອກເຢັນ ຮັກທຸກຄົນ ຈົນຮັກທຸກຄົນໃນໂລກນີ້ ເປັນຕາຮັກເບິດທຸກຄົນໃນໂລກນີ້ເນາະ. ເຮົາບໍ່ສາມາດເຮັດໃຫ້ຄົນໃນໂລກຮັກເຮົາໄດ້ ແຕ່ວ່າເຮົາສາມາດຮັກທຸກຄົນໄດ້ດ້ວຍການແຜ່ເມດຕາ ຈັ່ງຊີ້ ຈິດໃຈກໍຈະເຢັນ ໜ້າບານ ພໍໃຈເຢັນ ໃຈມີປີຕິ ມີປີຕິນະ ອີ່ມ ມີປີຕິເດ້ ອຳນາດເມດຕາເກີດເນຍ ເກີດປີຕິອີ່ມເດ້ ເພິ່ນວ່າຈັ່ງຊີ້ເດ້ ແລ້ວກໍສະແດງອອກມາທາງສີໜ້າ ທາງໜ້າຕາ ຜິວພັນວັນນະຜ່ອງໃສ ໃບໜ້າບານຍິ້ມເດ້ ເພິ່ນວ່າຈັ່ງຊີ້ເດ້ ຄວາມໂກດບໍ່ມີອີກເລີຍ ລະງັບດັບສະໜິດ ເໝືອນເອົານ້ຳດັບໄຟວ່າຊັ້ນ ເພິ່ນວ່າຊີ້. ສະນັ້ນນີ້ ຜູ້ໃດມັກໂກດ ມັກກຽດ ມັກໃຈຮ້າຍ ອາຄາດພະຍາບາດໝູ່ ຕ້ອງແຜ່ເມດຕາເດ້ ມີວິທີດຽວນີ້ວ່າເຖາະໄປ ແຜ່ເມດຕາເນາະ ດີທີ່ສຸດ ຄືວ່ານີ້ລະ ພະໂພທິສັດເຈົ້າອົງນີ້ລະ ພະລືສີ ເພິ່ນແຜ່ເມດຕາຂອງເພິ່ນ ພະລາຊາເຮັດຈັ່ງໃດເພິ່ນກໍບໍ່ໂກດ ບໍ່ໂກດ ໃຈ ບໍ່ມີຄວາມໂກດ. ຄົນມີກິເລດສາມາດບັງຄັບລະງັບກິເລດໄດ້ຂະໜາດນີ້ ໂອ້ໂຫ ສຸດຍອດເດ້ເນາະ. ນີ້ ເພິ່ນສາມາດຄອນໂທຣນ ຄວບຄຸມກິເລດຂອງເພິ່ນ ບໍ່ໃຫ້ເໜັງຕີງ ບໍ່ໃຫ້ມີອິດທິພົນ ເໝືອນເຮົາກິນຢາລະງັບໂລກໄວ້ ບໍ່ໃຫ້ອອກມີອິດທິພົນ ບໍ່ໃຫ້ມາສະແດງອິດທິລິດວ່າເຖາະໄປ ໃຫ້ຢູ່ ບໍ່ໃຫ້ກຳເລີບເນາະ. ສະນັ້ນເລື່ອງເມດຕາເປັນເລື່ອງທີ່ໜ້າປະພຶດປະຕິບັດ ໜ້າເອົາມາພິຈາລະນາ ຫຼືວ່າຈັ່ງຊັ້ນເຮົາກໍມອງໂລກໃນແງ່ດີໄປກ່ອນກໍໄດ້ ຄືເລື່ອງຫຼວງພໍ່ດີທີ່ເວົ້າສູ່ຟັງຫັ້ນແຫຼະ ໃຫ້ເບິ່ງໃຫ້ເຫັນດີໃຫ້ໄດ້ ໃຫ້ເບິ່ງ ເອົາເບິ່ງບ່ອນດີຫັ້ນນະເນາະ. ຄົນສ່ວນຫຼາຍຈະເບິ່ງບ່ອນບໍ່ດີແມ່ນບໍ່? ຂອງເຂົາເຈົ້າບໍ່ງາມໆເບິດ ໄປເບິ່ງບ່ອນບໍ່ດີມັນຫັ້ນ ໄປຕິຫັ້ນ ເບິ່ງດູ ຫາບ່ອນຕິຈົນໄດ້. ແຕ່ອັນນີ້ເຮົາບໍ່ຫາບ່ອນຕິ ເຮົາຫາບ່ອນດີ ຄົນລະມຸມແມ່ນບໍ່ແມ່ຕູ້? ອັນຄົນສ່ວນຫຼາຍຈະເບິ່ງແນວບໍ່ດີເດ້ ອັນນີ້ເຮົາເບິ່ງແນວດີ ຊອກເບິ່ງບ່ອນດີ ຫາເບິ່ງບ່ອນດີໆມັນຫັ້ນນະ ຫາເບິ່ງໃຫ້ບ່ອນດີໃຫ້ໄດ້ ແລະຝຶກໃຫ້ເບິ່ງໂລກໃນແງ່ດີ ເບິ່ງເປັນນິໄສ. ສະນັ້ນທຳອິດນີ້ວ່າຈັ່ງໃດລະ ຜູ້ໃດມາຫຍັງກໍບໍ່ວ່າດີກ່ອນໂລດ ເອົາດີນຳໜ້າກ່ອນ. ໂອ້ ຝົນຕົກ ໂອ້ ດີ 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 ຝົນຕົກດີລະ ເຢັນສະບາຍ ເຂົ້າໃນນາປາໃນນ້ຳກໍອຸດົມສົມບູນນີ້ເດ້. ແດດອອກມາ ໂອ້ຍ ດີ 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 ແດດດີ ດີຫຼາຍ ເຮັດໃຫ້ແຫ້ງ ໄປໃສກໍສະດວກສະບາຍ ຕາກເສື້ອຕາກຜ້າ ໂອ້ຍ ດີ. ເອົາຈັ່ງໃດລະ ລົມພັດເນາະ ໂອ້ຍ ລົມພັດນີ້ກໍດີຫຼາຍ ເຢັນສະບາຍ ເຫັນບໍ່? ເຮົາບໍ່ເບິ່ງຊະວ່າລົມພັດຕົ້ນໄມ້ຫັກຫັ້ນນະ ບໍ່ເບິ່ງ ເບິ່ງບ່ອນລົມພັດມັນເຢັນດີ ເຢັນນະ. ໜາວມາບັດນີ້ ໜາວກໍ ໂອ້ຍ ໜາວນີ້ດີຫຼາຍ ໜາວນີ້ບໍ່ຮ້ອນເດ້ນີ້ ເຮັດໃຫ້ສະບາຍ ຫົ່ມຜ້າອຸ່ນໆ ນອນຫຼັບດີເດ້. ມັນຊິມີຫຍັງອີກບັດນີ້? ເຮົາເບິ່ງຈັ່ງຊີ້ ຈັ່ງວ່ານີ້ມີນິທານເນາະ ເຂົາເຈົ້າກໍມັກເອົາມາເລົ່າສູ່ກັນຟັງຢູ່ເລື້ອຍໆ ຊິເລົ່ານິທານຈັກເລື່ອງໜຶ່ງເນາະ ເບິ່ງ ໂອ້ ໃກ້ຈະໄດ້ເວລາແລ້ວຕົວນີ້ນະ ກໍວ່າຊິບໍ່ເວົ້າໂດນເດ້ມື້ນີ້ນະ ດຽວຊິສະຫຼຸບເນາະ ຟັງນິທານເລື່ອງນີ້ຈົບແລ້ວສະຫຼຸບເລີຍ ນິທານເລື່ອງນີ້ນີ້ມອງໃນແງ່ດີ ເບິ່ງໂລກໃນແງ່ດີເນາະ ມີພະລາຊາກັບອຳມາດ ອຳມາດຜູ້ນີ້ມີປົກກະຕິມອງໃນໂລກໃນແງ່ດີ ພະລາຊາເພິ່ນມັກຂີ່ມ້າ ຂີ່ມ້າ ແອບມ້າ ຂີ່ມ້າ ໂອ້ ມ້າເພິ່ນດີເດ້ ຢູ່ມາມື້ໜຶ່ງມ້າມັນດື້ຈັ່ງໃດບຸ ແລ່ນຕະເຫຼີດເປີດເປິງ ເພິ່ນຕົກຫຼັງມ້າໄປເນາະ ອຳມາດຢືນເບິ່ງຢູ່ ຍິ້ມ ອຳມາດຍິ້ມ ໜ້າດຳໜ້າແດງ ພະລາຊາ ຂ້າມັນກິນຊະບໍ່ ໄອ້ມ້າໂຕນີ້ ມັນກໍໂພດແທ້ວ່າ ຈັດການຂ້າຖິ້ມມັນຊະ ມ້າແບບນີ້ນະ ມັນຈະເຮັດໃຫ້ເຮົາຕາຍໄດ້ນີ້ນະ ຈົ່ມຟຸມຈົ່ມຟາຍ ອຳມາດຍິ້ມຢູ່ ທ່ານອຳມາດ ມ້າໂຕນີ້ເປັນຈັ່ງໃດນີ້ ດີຂະໜາດ ໂອ້ໂຫ ພະລາຊາຂຶ້ນ ມັນດີໝ່ອງໃດ ມັນຈະເຮັດໃຫ້ຂ້ອຍຕາຍນີ້ນະ ອຳມາດວ່າຈັ່ງຊີ້ ດີຂະນ້ອຍ ຖ້າວ່າມ້າໂຕນີ້ນະ ພະອົງບໍ່ຕົກມ້ານີ້ ມັນຊິເອົາພະອົງໄປໄກຂະນ້ອຍ ອັນນີ້ພະອົງຕົກຢູ່ນີ້ ປອດໄພດີແລ້ວຂະນ້ອຍ ນີ້ເຫັນບໍ່ ຖ້າພະອົງບໍ່ຕົກຫຼັງມັນ ມັນຊິພາໄປໃສກໍບໍ່ຈັກນີ້ນະ ເຂົ້າປ່າເຂົ້າດົງມັນຊິອັນຕະລາຍຂະນ້ອຍ ພະອົງຕົກມາຢູ່ນີ້ນະ ພະອົງປອດໄພຂະນ້ອຍ ດີຫຼາຍຂະນ້ອຍ ດີລະ ດີລະ ເຫັນບໍ່ ເພິ່ນມອງຈັ່ງຊີ້ເດ້ ມອງແນວນີ້ ຢູ່ຕໍ່ມາອີກວ່ານະ ບັດນີ້ເກີດກະບົດເນາະ ມີອຳມາດອີກກຸ່ມໜຶ່ງຊິຍຶດອຳນາດ ພະລາຊານີ້ກຸ້ມໃຈເຫຼືອເກີນ ແມ່ນຜູ້ໃດເປັນຜູ້ໃດເນາະ ນີ້ເນາະ ກະແສຂ່າວອອກມາວ່າຊີ້ ເຂົາຊິຍຶດອຳນາດ ເຂົາຊິໂຄ່ນລົ້ມເພິ່ນ ອຳມາດນີ້ນັ່ງຍິ້ມຢູ່ ເອົ້າ ທ່ານອຳມາດ ທ່ານຍັງຍິ້ມຍັງຫົວຢູ່ບໍ່ເນຍ? ບ້ານເມືອງເດືອດຮ້ອນປານນີ້ນະ ເຂົາເກີດເສິກເກີດເສືອທີ່ໂຄ່ນລົ້ມບ້ານເມືອງເຮົານີ້ນະ ໂອ້ຍ ດີຂະໜາດ ດີຫຼາຍຂະໜາດ ດີ ມັນດີຈັ່ງໃດນີ້ນະ ໂອ້ ຊັດເຈນຂະໜາດ ແຈ່ມຂະໜາດຂະໜາດ ພະອົງຊິໄດ້ຮູ້ວ່າຜູ້ໃດຈົງຮັກພັກດີກັບພະອົງ ຜູ້ໃດເປັນສັດຕູ ພະອົງກໍໄດ້ເຫັນແລ້ວ ແຕ່ກ່ອນພະອົງບໍ່ຮູ້ດອກ ມັນປົນກັນຢູ່ ບັດນີ້ມັນແຍກກັນແລ້ວຂະນ້ອຍ ແຈ່ມເລີຍຂະນ້ອຍ ແຈ່ມຫຼາຍຂະນ້ອຍ ຄັກຫຼາຍ ພະອົງກໍ ທະຫານຢູ່ໃນກຳມືພະອົງ ພະອົງກໍຈັດການຊະຕິ ພະລາຊາກໍ ແມ່ນຄວາມເຈົ້າເນາະ ມັນແຈ່ມແລ້ວເດ້ ມັນແຍກຂາດແລ້ວເດ້ນີ້ເດ້ ເລີຍສັ່ງທະຫານຈັດການເລີຍເນາະ. ບາດນີ້ຢູ່ຕໍ່ມາອີກ ພະລາຊານີ້ກໍ ໂອ້ ບໍ່ໄດ້ດອກ ບ້ານເມືອງນີ້ເນາະ ມີຂ້າເສິກຂ້າເສືອ ມັນຈະມີເກີດຂຶ້ນຕອນໃດກໍບໍ່ຈັກ ຝຶກຊ້ອມອາວຸດດາບ ຝຶກຊ້ອມດາບເພິ່ນ ເອົາດາບມາຝຶກຊ້ອມ ບາດດາບຫຼຸດມືຫຍັງຫວາ ດາບຫຼຸດມື ໄປສັກໃສ່ຫົວໂພດດິນຂາດ ຄໍລໍເລີຍຂາດ ໂອ້ໂຫ ພະລາຊາໂກດຕົວເອງເນາະ ໂກດກັບໜ້າດຳໜ້າແດງ ຄຽດ ມາຫຼຽວມາເບິ່ງອາມາດຍັງຍິ້ມຢູ່ ຍິ້ມຄືເກົ່າເພິ່ນ ອາມາດ ເບິ່ງແມ້ນີ້ ຕີນຂ້ອຍຂາດແລ້ວນີ້ນະ ນິ້ວຕິໂປ້ຕີນຂ້ອຍນີ້ນະ ໂອ້ຍ ດີຂະໜາດ ແມ່ ພະລາຊາຂຶ້ນຢ່າງໃຫຍ່ເລີຍ ກໍແມ່ນເດເນາະ ບໍ່ແມ່ນຕີນເຈົ້າເດ້ນີ້ ເຈົ້າກໍວ່າດີຕົວະນະ ຕີນຂ້ອຍນະ ເຈົ້ານີ້ເນາະ ມາຊ້ຳເຕີມຂ້ອຍ ພະລາຊາທົນບໍ່ໄຫວ ຈັບຕິດຄຸກເລີຍ ຈັບເອົາມາຕິດຄຸກເລີຍ ບໍ່ໄຫວ ເປັນຈັ່ງຊີ້ນະ ບໍ່ຊ່ອຍບໍ່ເຫຼືອກັນ ບໍ່ປອບໃຈກັນຈັກໜ້ອຍ ລະວ່າດີຢ່າງດຽວ ອ້າວ ຕິດຄຸກໄປ ອາມາດນະ ດີກໍຢ່າ ດີລະວ່າ ຄົນອື່ນເນາະ ຖາມ ອາມາດເປັນຈັ່ງໃດ ເປັນຈັ່ງໃດ ເຂົາວ່ານະ ເປັນຈັ່ງໃດຄັກ ດີ ເຂົານະ ດີ ດີຫຼາຍ ຕິດຄຸກນີ້ ກັບບ້ານ ສັ່ງລູກສັ່ງເມຍ ດີຫຼາຍ ຕິດຄຸກ ຂ້ອຍຈະໄດ້ພັກຜ່ອນ ຂ້ອຍຊິນອນກິນສະບາຍ ບໍ່ຕ້ອງມາຫຍຸ້ງກັບວຽກກັບງານ ບໍ່ຕ້ອງມາປວດຫົວ ສະບາຍ ເຫັນບໍ່ລະ? ຄົນເຮົາເບິ່ງແຕ່ສ່ວນດີ ມັນກໍດີແລ້ວບໍ່ເນາະ? ຖ້າເບິ່ງແນວບໍ່ດີ ໂອ້ ກູໝົດອິດສະຫຼະພາບແລ້ວບໍ່ ກູບາດນີ້ນະ ໄປໃສກໍບໍ່ໄດ້ແລ້ວເດ້ນີ້ນະ. ພະລາຊານີ້ ໂອ້ ເຮົາອຸດສ່າເຮັດດີນຳຕະຫຼອດເນາະ ບັດນີ້ມາຈັບເຮົາຕິດຄຸກ ຈັ່ງມັນບໍ່ມີບຸນມີຄຸນເອົາແລ້ວເດ້ບາດນີ້ເນາະ ຮູ້ຊິຂ້າຖິ້ມຊະກໍດີ ອັນໃດເດ້ ບາດນີ້ໄປແລ້ວເດ້ບາດນີ້ ຢ່າເດ້ ໃຫ້ກູອອກໄປ ກູຊິມ້ຽນເມົາມັນເດ້ ບາດນີ້ໄປແລ້ວເດ້ເນາະ ແຕ່ບໍ່ຄິດຈັ່ງຊັ້ນ ສະບາຍ. ສະບາຍ ສະບາຍເຮົາ. ກໍແຕ່ງຕັ້ງອຳມາດຜູ້ໃໝ່. ບາດນີ້ຢູ່ຮອດ ຢູ່ໄປຢູ່ມາ ພະລາຊາ ພວກເຮົາຊິໄດ້ອອກໄປບ້ານນອກບ້ານນາເດ້ ຈະໄປສຳຫຼວດກວດກາຕາມບ້ານນ້ອຍເມືອງໃຫຍ່ ບ້ານເຮົາກວ້າງຂວາງເນາະ. ອຳມາດກໍໄປຫຼາຍຄົນເດ້ ໄປສຳຫຼວດກວດກາວ່າຊະໄປ ໄປບ້ານນ້ອຍເມືອງໃຫຍ່ ໄປຫຼົງປ່າເຂົ້າໄປໃນ ສະໄໝກ່ອນມີຄົນກິນຄົນເດ້. ພໍໄປ ຄົນປ່າຈັບ ຈັບທັນທີ ຈັບມາແລ້ວກໍມາມັດ ຈະບູຊາຍັນພຸ້ນນະ ຈະເອົາບູຊາຍັນ ບູຊາຍັນ. ພະລາຊານີ້ ໂອ້ໂຫ ໝົດທ່າແລ້ວກູບາດນີ້ ເຮັດຈັ່ງໃດບາດເນາະ? ຖ້າອຳມາດຄົນນັ້ນຢູ່ ຊິວ່າຈັ່ງໃດເນາະນີ້ເນາະ? ຊິວ່າດີອີກບໍ່ເນາະນີ້ເນາະ? ໄດ້ເວລາຫົວໜ້າເຜົ່າກໍອອກມາ ກວດກາເບິ່ງດູ ວ່າຊັ້ນ ກວດກາໃຫ້ລະອຽດເດ້. ຄົນທີ່ຈະບູຊານີ້ນະ ເທບພະເຈົ້າເຮົານີ້ຕ້ອງບໍລິສຸດ. ໄປກວດເບິ່ງ ອ້າວ ພະລາຊາໃສ່ເກີບເນາະ ຖອດເກີບເບິ່ງ ນິ້ວໂປ້ຕີນຂາດ. ອ້າຍ ບໍ່ໄດ້ ບໍ່ໄດ້ ວ່າຊັ້ນ ບໍ່ໄດ້ ບໍ່ໄດ້ ມີຕຳໜິ ໃສ່ບໍ່ໄດ້ ໄປ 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 ເປັນກາລະກິນີ ວ່າຊັ້ນເດ້. ຫົວໂປ້ຕີນຂາດນີ້ບວງສວງບໍ່ໄດ້ ເທວະດາບໍ່ມັກ ວ່າຊັ້ນ. ເອົາ ສົ່ງເອົາມັນໄປເບິດດ່ວນໆ ໜີດຽວນີ້ເລີຍ ວ່າຊັ້ນ. ບໍ່ໃຫ້ຢູ່ ເປັນກາລະກິນີ. ນອກນັ້ນກວດເບິ່ງດູ ພວກເສນາອຳມາດທັງຫຼາຍ ຜູ້ທີ່ນິ້ວມືຄົບ ນິ້ວຕີນຄົບ ອະໄວຍະວະທຸກສ່ວນຄົບເສັດ ຖືກປາດຄໍບາດນີ້ ບູຊາຍັນກ້ຽງ. ພະລາຊາອົງນັ້ນເຂົາເອົາຂຶ້ນມ້າສົ່ງດ່ວນເລີຍ ວ່າຕໍ່ໄປ. ພໍມາຮອດບ້ານເມືອງຕົວເອງ ໂອ້ໂຫ ກູ ຕາຍ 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 ມັນຈັ່ງຊີ້ບໍ່ເນາະ? ອາມາດບອກວ່າດີນີ້ເນາະ ຫົວໂປ້ຕີນຂາດນີ້ເນາະ ແມ່ນອັນນີ້ບໍ່? ເລີ່ມລະລຶກໄດ້ແລ້ວເນາະ ຊິແມ່ນຕົງນີ້ແຫຼະວະ ຖ້າຫົວໂປ້ຕີນເຂົາບໍ່ຂາດນີ້ ມັນຕາຍແທ້ໆເດ້ນີ້ນະ ເຂົາເອົາບູຊາຍັນແລ້ວເດ້ນີ້. ກໍເລີຍໄປຫາອາມາດ ປ່ອຍ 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 ຄິດເຖິງຄຸນອາມາດເນາະ ປ່ອຍຊະ ປ່ອຍອອກມາ ປ່ອຍອອກມາ. ເປັນຈັ່ງໃດທ່ານອາມາດ? ຕິດຄຸກກໍເປັນຈັ່ງໃດ? ຕິດຄຸກກໍດີຂ້ານ້ອຍ. ດີຈັ່ງໃດຂ້ານ້ອຍ? ຖ້າຂ້ານ້ອຍໄປນຳພະອົງກໍຕາຍຄືກັນ. ຖ້າຂ້ານ້ອຍໄປນຳພະອົງ ຂ້ານ້ອຍກໍຕາຍ. ຂ້ານ້ອຍຕິດຄຸກ ຂ້ານ້ອຍເລີຍບໍ່ຕາຍຂ້ານ້ອຍ. ດີຂ້ານ້ອຍ. ຂ້ານ້ອຍກໍໄດ້ພັກຜ່ອນສະບາຍ. ເປັນຈັ່ງໃດພະອົງ? ນິ້ວຕີນຂາດເປັນຈັ່ງໃດຂ້ານ້ອຍ? ດີວະ ດີ. ພະລາຊາບອກວ່າດີ. ຖ້ານິ້ວຕີນຂ້ອຍບໍ່ຂາດ ຂ້ອຍກໍຕາຍຄືກັນ. ໂອ້ຍ ແຕ່ງຕັ້ງໃໝ່ ເອົາມາເປັນອາມາດຄືເກົ່າ. ເຫັນບໍ່ລະ? ສະນັ້ນເຮົາມອງເຫັນ ໃຫ້ມອງໃຫ້ເຫັນໃຫ້ດີໃຫ້ໄດ້. ທຸກຢ່າງມັນມີດີຢູ່ເດ້ເນາະ. ຄົນທີ່ສາມາດເອົາສິ່ງທີ່ຄົນອື່ນວ່າບໍ່ດີມາເຮັດດີໄດ້ເນາະ. ຂະໜາດພິດງູເຂົາຍັງເອົາມາເປັນຢາໄດ້. ຕົ້ນໄມ້ທີ່ມີພິດເຂົາກໍເອົາມາເຮັດຢາໄດ້. ທຸກສິ່ງທຸກຢ່າງດີເບິດ ຖ້າເຮົາມອງໃນສິ່ງນັ້ນໃຫ້ເຫັນດີໃຫ້ໄດ້. ສະນັ້ນຄົນທຸກຄົນເກີດມາໂລກນີ້ດີເບິດ ແມ່ຕຸ ດີເບິດທຸກຄົນ. ແລ້ວກໍທຸກສິ່ງທຸກຢ່າງຢູ່ໃນໂລກນີ້ດີເບິດເນາະ. ຖ້າມັນບໍ່ດີກໍແມ່ນເຮົາພີ້ແຫຼະ. ເຮົາບໍ່ມັກ ບໍ່ມັກມັນ. ເຮົາບໍ່ມັກອັນໃດ ເຮົາກໍຫາເລື່ອງໃສ່ ແມ່ນບໍ່ລະແມ່ຕຸ? ຄົນອື່ນກໍມັກຢູ່ເດ້ ຄົນອື່ນກໍມັກຢູ່. ເຊັ່ນວ່າຜູ້ໃດບໍ່ມັກຜັກກະເດົາຂົມ ແມ່ນບໍ່ລະ? ຄົນທີ່ເຂົາມັກຜັກກະເດົາວ່າງໄດ້ແລ້ວ ສຸດຍອດ. ບັນດາຜັກໃນໂລກນີ້ສູ້ຜັກກະເດົາບໍ່ໄດ້ດອກ ຂົມອຳລຳ ແຊບຫຼາຍ ແນ່. ເປັນຈັ່ງຊັ້ນເດ້. ຜັກກະເດົານີ້ມັນບໍ່ດີໝ່ອງໃດ? ກະເຈົ້າຫັ້ນບໍ່ດີ ເຈົ້າໄປກິນມັນ. ຖ້າເຈົ້າບໍ່ມັກ ເຈົ້າກໍຢ່າກິນ ມັນກໍຈົບແຫຼະ ແມ່ນບໍ່ລະ? ສະນັ້ນເຮົາມອງແງ່ດີໃຫ້ໄດ້ ຈະເລີນເມດຕາເນາະ ໃຫ້ໃຈເຍືອກເຢັນເປັນສຸກ ຍິ້ມແຍ້ມແຈ່ມໃສ ຍິ້ມໄດ້ເມື່ອໃຜມາເນາະ. ຍິ້ມ ຍິ້ມໄປຍິ້ມມາຮັກສາໂລກປະສາດໄດ້ ບໍ່ແກ່ງ່າຍ ແລ້ວກໍບໍ່ມີໂລກອັນໄຊເມີ ບໍ່ຫຼົງບໍ່ລືມ ແລ້ວກໍຄວາມໂກດ ໂລກປະສາດທັງຫຼາຍລະງັບດັບໄປ ກິເລດຄືໂທສະກໍອ່ອນລົງເນາະ ອ່ອນໂຕລົງ ແລ້ວກໍຢູ່ຊຸ່ມຢູ່ເຢັນເປັນສຸກ ກິນເຂົ້າແຊບ ນອນຫຼັບ ເວົ້ານົວຫົວມ່ວນ ສະບາຍ. ກໍເໝືອນຄົນມີໂລກມີໄພ ແລ້ວກໍໂລກນັ້ນລະງັບດັບໄປ. ສະນັ້ນຜູ້ໃດມັກໂກດມັກກຽດກໍມາຟັງນິທານເລື່ອງນີ້ ນີ້ຟັງນິທານເລື່ອງນີ້ກໍປະພຶດປະຕິບັດເນາະ ກໍຈະຫາຍໂກດໄປອີກ. ກະນິທານເລື່ອງນີ້ກໍໄດ້ຈົບລົງໄປເນາະ ຄືຊິສົມມາພາຄວນມື້ນີ້ນະ ບໍ່ຕໍ່ອີກແລ້ວລະ ຢ່າ. ເປັນຈັ່ງໃດ ຟັງແລ້ວເຂົ້າໃຈດີບໍ່? ຕູ້ສຳ ຕູ້ວັນເນາະ ຕູ້ສຳບໍ່ມາ. ຕູ້ພອນເຂົ້າໃຈບໍ່? ເອົາ ປະຕິບັດເດີ ບັດນີ້ເດີ ລົງມືປະຕິບັດເຮົານະ. ຢ່າຮ້າຍລູກຮ້າຍຫຼານເດີ ກັບເມືອບ້ານບັດນີ້ນະ ແຜ່ເມດຕາເດີບັດນີ້ເດີ ທຸກຄົນເດີ. ກະເຮົາໄດ້ຟັງຊາດົກຂອງພະໂພທິສັດເຈົ້າແລ້ວ ກະເຮົາກະໄດ້ສະຕິເຕືອນໃຈວ່າ ໂອ້ ເພິ່ນຝຶກຝົນຂອງເພິ່ນຈັ່ງຊັ້ນເນາະ. ມີຄະຕິຫຼາຍໃນເລື່ອງນີ້ນະ ແຕ່ວ່າທີ່ສະຫຼຸບນີ້ກະຊິຍາວເຕີບເນາະ. ເອົາສະຫຼຸບຫຍໍ້ໆວ່າ ໜ້າເອົາເປັນຕົວຢ່າງຕົງໃດແມ່ຕູ້? ດຽວຖາມແຕ່ຫຼາຍຄົນ ແມ່ຂາວພາວັນຟັງແລ້ວເອົາຕົວຢ່າງອັນໃດໄດ້ແດ່ນີ້? ເລື່ອງນີ້ເອົາຈັກຕົວຢ່າງໜຶ່ງ ມີບໍ່? ບໍ່ມີ. ແມ່ອຳມາລາ ເຈົ້າໄດ້ຄະຕິອັນໃດຈາກເລື່ອງນີ້? ຄວາມເມດຕາ. ແລ້ວກະແມ່ຂາວນາງ ວ່າອັນໃດ ໄດ້ອັນໃດແດ່? ລະງັບຄວາມໂກດ. ແມ່ອອກຈັນນວນ ຟັງເລື່ອງນີ້ແລ້ວໄດ້ຫຍັງແດ່? ໄດ້ສະຕິດີຂຶ້ນເນາະ. ແມ່ຕູ້ຕາ ຟັງເລື່ອງນີ້ແລ້ວໄດ້ຫຍັງແດ່? ໄດ້ຫຼາຍໆຢ່າງເນາະ. ແມ່ຕູ້ຄຳພັນ ຟັງແລ້ວໄດ້ຫຍັງ? ຢາກນອນແທ້ບໍ່? ຢາກນອນແຮງແລ້ວບໍ່? ບໍ່ຫັບແລ້ວບໍ່? ເຮົາເບິ່ງຈັ່ງຊີ້ກໍໄດ້ວ່າ ຄົນຜູ້ມີບຸນເພິ່ນເປັນຈັ່ງໃດ? ເພິ່ນເກີດມາເນາະ ເພິ່ນບໍ່ຕິດແມ່ຕູ້ ບໍ່ຕິດ. ມີເງິນມີຄຳກໍບໍ່ຕິດເນາະ ບໍ່ຕິດເຮືອນ ບໍ່ຕິດຊານ ບໍ່ຕິດບ້ານຕິດເມືອງ ບໍ່ຕິດຊັບສົມບັດ ບໍ່ຕິດຫຍັງຈັກຢ່າງ. ນີ້ ໃຈມັນຈະນ້ອມໄປເພື່ອຄວາມພົ້ນທຸກ ເຫັນໂທດເຫັນໄພຢູ່ສະເໝີ ນ້ອມໄປເພື່ອສ້າງໂພທິສົມພານ ເພື່ອສ້າງ ບໍ່ປະໝາດ ແມ່ນບໍ່? ແມ້ແຕ່ອາຍຸຍັງນ້ອຍໆ ກໍໜີໄປບວດແລ້ວ. ເຮົານີ້ຈົນວ່າສັ່ນງັກໆໆ ໂອ້ຍ ກູຊິເຮັດອັນ ວາງແຜນຊິເຮັດອັນນັ້ນນີ້ຕໍ່ເດ້ ເປັນຈັ່ງຊັ້ນເດ້ ຍັງບໍ່ຍອມລົງ ຍັງຂອງກູຂອງກູຈັ່ງຊີ້ຢູ່ເດ້. ສະນັ້ນນີ້ຕ້ອງເບິ່ງຕົວຢ່າງຕົວນີ້ ເຫັນບໍ່? ໜີໄປບວດເລີຍ ຍອມທຸກທໍລະມານເພື່ອແລກເອົາ ເສຍເພື່ອໄດ້ມາ ເຫັນບໍ່? ເພິ່ນເອົາຄວາມສຸກສະບາຍເລັກໆນ້ອຍໆ ເພິ່ນແລກເພື່ອເອົາໂພທິຍານ ເອົາພົມມະໂລກເນາະ. ບໍ່ທັນໄດ້ບັນລຸມັກຜົນນິບພານ ແຕ່ເພິ່ນກໍໄປເກີດພົມມະໂລກພຸ້ນເດ້. ແລ້ວກໍຕົວຢ່າງອີກຕົວຢ່າງໜຶ່ງກໍຄືວ່າ ການທີ່ເພິ່ນໄປຢູ່ວິເວກຢູ່ໃນປ່າ ເຮັດໃຫ້ເກີດເພິ່ນສະຫງົບກາຍ ສະຫງົບໃຈ ສະຫງົບກິເລດເນາະ. ສະແດງວ່າປ່ານີ້ມີດີເນາະ ມີດີ. ທຸກພົບທຸກຊາດເພິ່ນຈະໄປເຂົ້າປ່າເດ້ ບວດເປັນລືສີ ກິນໝາກໄມ້ ຢູ່ສັນມັກນ້ອຍສັນໂດດ ລຽບງ່າຍ ບໍ່ຂ້ອງບໍ່ຕິດຫຍັງຈັກຢ່າງ. ປະຕິປະທານີ້ເປັນປະຕິປະທາຂອງບຸກຄົນຜູ້ມີບຸນ ຜູ້ມີໂພທິສົມພານ ສັ່ງສົມມາແລ້ວ ແລ້ວກໍບໍ່ໂກດເນາະ ຝຶກບໍ່ໂກດ ແຜ່ເມດຕາຢູ່ຕະຫຼອດ. ໃນທີ່ສຸດດາບົດລືສີອົງນີ້ກໍໄດ້ຊານອະພິນຍາເນາະ ຕາຍໄປກໍໄປເກີດພົມມະໂລກ ແລ້ວອອກຈາກພົມມະໂລກເພິ່ນກໍມາສືບຕໍ່ບາລະມີ ກໍໄດ້ເປັນພະພຸດທະເຈົ້າອົງປັດຈຸບັນນີ້ແຫຼະ. ເພິ່ນກໍພົ້ນທຸກ ພົ້ນອາສະວະກິເລດໄປລຽບຮ້ອຍ ນິບພານແລ້ວ. ກໍເຫຼືອແຕ່ພວກເຮົາຍັງວົນວຽນຢູ່ໃນສັງສາລະວັດນີ້. ເຮົາຟັງນິທານເລື່ອງນີ້ແລ້ວກະ ພະອົງນັ້ນທີ່ມັກໂກດກໍຫາຍໂກດໄປເນາະ ຫາຍໂກດ. ພະລາຊາກໍຫາຍໂກດ ຫາຍໂກດເປັນແຖວໆເລີຍ ຫາຍຈາກຄວາມຄຽດຄວາມໂກດ. ອັນນີ້ກໍຂໍໃຫ້ທຸກທ່ານທຸກຄົນໄດ້ຟັງແລ້ວ ກໍຈົ່ງເອົາມາເປັນຄະຕິເຕືອນໃຈ ເປັນເຄື່ອງດຳເນີນຊີວິດຂອງພວກເຮົາ ເປັນທິດຖານຸຄະຕິ. ເອົາສ່ວນໃດໄດ້ກໍເອົາມາ ໂດຍສະເພາະເມດຕາຄວນຈະມາໃຊ້ ມັນໃຊ້ໄດ້ຜົນອີ່ຫຼີ. ເມດຕານີ້ລະງັບຄວາມໂກດໄດ້ອີ່ຫຼີ ແລ້ວເຮັດໃຫ້ເຮົາຢູ່ຊຸ່ມຢູ່ເຢັນ ບໍ່ມີພະຍາດພະເຍົາໂລຄາ ບໍ່ມີໂລກກາຍໂລກໃຈ ໂລກຄຽດກໍບໍ່ມີ ໂລກປະສາດກໍບໍ່ມີ ໂລກຫຼົງໂລກລືມກໍບໍ່ມີ ຍິ້ມແຍ້ມແຈ່ມໃສ. ຕາຍໄປກໍຊິໄປສູ່ສຸຄະຕິເນາະ. ກໍຂໍໃຫ້ທຸກທ່ານທຸກຄົນຟັງເທດຟັງທຳແລ້ວ ກໍຈົ່ງມີສະຕິມີປັນຍາ ສາມາດຮູ້ແຈ້ງແທງຕະຫຼອດພະທຳຄຳສອນພຸດທະເຈົ້າ ແລ້ວກໍຂໍໃຫ້ບັນລຸທຳເບິດສູ່ຜູ້ສູ່ຄົນດ້ວຍເທີ້ນ.